ເສກກໍເຂົ້າໄປໃນເຟສບຸກເລີຍເນາະ. ສ່ວນຫຼາຍຢູ່ປະເທດລາວນີ້ ເພິ່ນຈະບໍ່ມີເປັນເວັບໄຊ, ຄັນແມ່ນຢາກແບບ ຢາກຕິດຕາມການເຄື່ອນໄຫວຂອງແຕ່ລະມື້ຫັ້ນນະ ເຂົ້າໄປໃນເຟສບຸກເລີຍເນາະ. ຄືແບບ US Embassy ນີ້ກະກົດເຂົ້າໄປໃນເຟສບຸກ ເຂົ້າໄປຊອກຫາຫັ້ນນະ ເສີດຄຳວ່າ US Embassy ວຽງຈັນ ຈັ່ງຊີ້ ມັນກໍຈະຂຶ້ນເປັນເພຈຂອງເຂົາ. ກໍຊິມີການເຄື່ອນໄຫວໃນຫັ້ນເນາະ ທີ່ເມື່ອວານນີ້ ໂພສລ່າສຸດຂອງເມື່ອວານນີ້ທີ່ເຮົາເຫັນ ກໍຄືໄດ້ຍິນເພິ່ນອອກມາປະກາດວ່າ ຜູ້ໃດທີ່ຂໍວີຊາໄປອາເມລິກາ ວີຊາຄູ່ໝັ້ນ ຫຼືວ່າຜູ້ທີ່ຂໍໄປແລ້ວ ແລ້ວກໍຖືກໂຈະຫັ້ນນະ ຄືຈະມີຊ່ວງໜຶ່ງເນາະ ທີ່ລັດຖະບານອາເມລິກາອອກມາປະກາດວ່າງົດການອອກວີຊາ. ຮູ້ສຶກວ່າເພິ່ນປະກາດອອກມາວ່າ ຕອນນີ້ກັບມາເປັນປົກກະຕິແລ້ວ ກໍຄືຜູ້ໃດທີ່ແລ່ນເລື່ອງໄວ້ແລ້ວກໍດຳເນີນການຕໍ່ໄດ້ເລີຍ ຫຼືວ່າຜູ້ໃດທີ່ກຳລັງຄິດຢາກຂໍວີຊາຄູ່ໝັ້ນ ບາງຄົນສ່ວນຫຼາຍແລ້ວກໍຈະມາປະເທດລາວເນາະ ແລ້ວກໍມາແຕ່ງເອົາເມຍກັບໄປອາເມລິກາຈັ່ງຊີ້ຫັ້ນນະ ກະເລີ່ມຂໍໄດ້ແລ້ວ ເລີ່ມ ຄິດວ່າການທີ່ລັດຖະບານລາວຮັບເອົາຄົນລາວກັບມາປະເທດຊຸດກ່ອນນີ້ຫຼາຍໆຄົນເນາະ 65 ຄົນ ເພິ່ນອາດຈະມີການຕົກລົງ ຄືຊິມີການຕົກລົງອີ່ຫຍັງກັບປະເທດອາເມລິກາແລ້ວເນາະ ຈັ່ງຮັບເອົາຄົນກັບມາຫຼາຍ ເປັນຈຳນວນຫຼາຍຫັ້ນນະ. ແລ້ວກະເທົ່າທີ່ເຮົາໄດ້ຍິນມານີ້ ກໍຈະມີການເລີ່ມສົ່ງຄົນກັບມາເປັນຈຳນວນຫຼາຍແຕ່ລະເດືອນຫັ້ນນະ ເພາະວ່າກ່ອນໜ້າ 65 ຄົນນະ ມີບໍ່ຫຼາຍເດ້ ມີແບບເດືອນລະສອງສາມຄົນ. ແຕ່ຄິດວ່າຕໍ່ໄປນີ້ໃນຈຳນວນ 4,000 ປາຍຄົນນີ້ ບໍ່ແນ່ເນາະ ສົງໄສລັດຖະບານເພິ່ນອາດຈະຕົກລົງກັນໄດ້ ອາດຈະມີການຊ່ອຍເຫຼືອ ແບບຊ່ອຍເຫຼືອລັດຖະບານລາວ ວ່າໃຫ້ຜູ້ໜຶ່ງເທົ່າໃດ ອີ່ຫຍັງຈັ່ງຊີ້ເນາະ ເຮົາກໍບໍ່ຮູ້ນຳເພິ່ນ ເພິ່ນບໍ່ໄດ້ອອກມາ. ຢູ່ປະເທດລາວນີ້ກໍຈະເປັນຈັ່ງຊີ້ແຫຼະ ຄັນແມ່ນເລື່ອງລັດຖະບານນີ້ ເພິ່ນຈະບໍ່ອອກມາແຈ້ງການໃຫ້ປະຊາຊົນຮູ້ ບໍ່ຄືຢູ່ປະເທດອື່ນເນາະ ໂດຍສະເພາະປະເທດອາເມລິການີ້ ມີອີ່ຫຍັງກໍຊິອອກເປັນຂ່າວ. ຢູ່ລາວນີ້ ຄັນແມ່ນເປັນເລື່ອງລັດຖະບານນະ ບໍ່ຕ້ອງຢາກຮູ້ດອກ. ບໍ່ຮູ້ແລ້ວແມ່ນເປັນດີທີ່ສຸດ. ອັນໃດທີ່ບໍ່ກ່ຽວກັບເຮົາ ເຮົາບໍ່ຮູ້ນະດີທີ່ສຸດ. ສະບາຍດີເດີ. ໂອ້ ຕັ້ງວ່າ 11 ຄົນນີ້ ບໍ່ມີໃຜຢາກລົມນຳບໍ່ນີ້? ຫື? ມາແຕ່ໃສກັນແດ່ເນາະ? ກິນເຂົ້າແລງເຂົ້າງາຍແລ້ວບໍ່? ສ່ວນບາງຄົນກໍຍັງ ບາງຄົນກໍຖາມມາວ່າຕິດຕໍ່ຫາອ້າຍຄຳຫຼ້າໂດຍວິທີໃດເນາະ? ເຂົ້າໄປໃນເຟສບຸກ ແລ້ວກໍໄປເວັບໄຊຂອງລາວ ລາວມີເພຈຂອງລາວດອກຢູ່ໃນເຟສບຸກຫັ້ນນະ. ລາວຈະອັບເດດຄູ່ມື້ວ່າແຕ່ລະມື້ເຂົາເຮັດອີ່ຫຍັງກັນແດ່ຫັ້ນນະເນາະ ຄົນທີ່ລາວສະປອນເຊີອອກໄປຫັ້ນນະ. ຮູ້ສຶກວ່າທີ່ແນ່ໆເລີຍເນາະ ກໍຄື Lao Ocean Outreach Project ຄືໃນຄລິບສຸດທ້າຍທີ່ເຮົາລົງໄປ ມີອັບເດດຄລິບໂຕອັບເດດຄົນລາວທີ່ຖືກສົ່ງກັບມາປະເທດລາວເນາະ. ໃນນັ້ນເຮົາວາງລິ້ງໄວ້ໃນ description ລິ້ງ Facebook ຂອງສຳນັກງານລາວຫັ້ນນະ. ທີ່ມັນຜ່ານມານັ້ນ ອ້າຍຄຳຫຼານລາວຍັງບໍ່ພ້ອມທີ່ຈະອອກມາ public ເນາະ ເພາະວ່າລາວຍັງຢູ່ໃນຂັ້ນຕອນຂອງການແລ່ນເອກະສານ. ແຕ່ຕອນນີ້ຫັ້ນ ລາວໄດ້ຮັບອະນຸຍາດແບບເປັນທາງການແລ້ວ ໃຫ້ເປີດສຳນັກງານ ແບບສຳນັກງານຊ່ອຍເຫຼືອຄົນລາວທີ່ຖືກສົ່ງກັບມາປະເທດລາວ ຜູ້ທີ່ບໍ່ມີຍາດພີ່ນ້ອງ ຕ້ອງການບ່ອນຢູ່ອາໄສເນາະ ລາວກໍເລີຍ ລາວຂໍແບບເປັນເອກະສານເປີດສຳນັກງານແບບເປັນທາງການຫັ້ນນະ. ຮູ້ສຶກວ່າເອກະສານສຳນັກງານລາວໄດ້ຮັບອະນຸຍາດໃຫ້ເປີດແບບເປັນທາງການແລ້ວ ລາວກໍເລີຍພ້ອມທີ່ຈະອອກມາໃຫ້ຂໍ້ມູນກັບຄົນລາວທີ່ຢູ່ປະເທດອາເມລິກາ ຜູ້ໃດທີ່ມີຍາດພີ່ນ້ອງທີ່ກຳລັງຈະຖືກສົ່ງກັບມາປະເທດລາວ ທີ່ຕ້ອງການຄວາມຊ່ວຍເຫຼືອເນາະ. ເຮົາຍັງບໍ່ຮູ້ວ່າມື້ໃດຊິມີໂອກາດໄດ້ຂຶ້ນໄປວຽງເນາະ ເພາະວ່າອ້າຍລາວກະ ຄືລາວຊວນເຮົາໄປສຳນັກງານລາວຫັ້ນນະ ລາວຊວນເຮົາໄປເບິ່ງສຳນັກງານລາວ ແລ້ວກະໄປເບິ່ງເຮືອນພັກທີ່ລາວຕຽມໄວ້ໃຫ້ຜູ້ໃດທີ່ຕ້ອງການຄວາມຊ່ວຍເຫຼືອຈາກລາວຫັ້ນນະ. Wonder what the fee for his service. ອັນນີ້ຂໍ້ມູນໂຕນີ້ເຮົາບໍ່ຮູ້ແບບລະອຽດເນາະ. I'm not sure. Next time if I get a chance to go to Vientiane, I will sit down with him and then he can, you know, he can provide all the information. From my understanding, he's not doing it for money. He's doing it to help out Lao people. ກໍຄືແບບ ຄັນແມ່ນບໍ່ມີລາວແລ່ນເອກະສານ ບໍ່ມີລາວເປັນຄົນແລ່ນເອກະສານ ແລ້ວກະສະປອນເຊີເອົາຄົນອອກມາຫັ້ນນະ ຜູ້ທີ່ບໍ່ມີພີ່ມີນ້ອງກໍຄືຊິຢູ່ຫັ້ນດົນຈົນກວ່າລັດຖະບານຊິມີຊ່ອງທາງໃນການ ແບບຊິເຮັດຈັ່ງໃດໃຫ້ເຂົາຢູ່ໃນໝ່ອງພັກເຊົາຊົ່ວຄາວໄປຕະຫຼອດ ຫຼືວ່າ you know ມີໝ່ອງຢູ່ແຖວນອກໆໃຫ້ເຂົາຢູ່ ຫຼືວ່າຈັ່ງໃດ ເພາະວ່າອັນນີ້ລັດຖະບານລາວບໍ່ເຄີຍ ບໍ່ໄດ້ prepare ຫັ້ນນະ ບໍ່ຄິດວ່າຊິເກີດເລື່ອງນີ້ຂຶ້ນເນາະ ບໍ່ຄິດວ່າພໍ່ຕູ້ທຣຳຊິກັບມາເປັນຜູ້ນຳ ແລ້ວກະກວາດລ້າງຄົນອອກຈາກປະເທດແບບປຸບປັບຈັ່ງຊີ້ຫັ້ນນະ. ຫຼາຍໆປະເທດກໍຍັງຮັບມືບໍ່ທັນເນາະ ແບບມັນປຸບປັບ ມັນດ່ວນ. ອັນນີ້ຄັນແມ່ນສົນໃຈຫັ້ນນະ ຢາກຮູ້ ຕິດຕໍ່ໄປຫາອ້າຍລາວໂດຍຕົງເລີຍ. ຄັນແມ່ນເຈົ້າເບິ່ງຄລິບສຸດທ້າຍທີ່ຂ້ອຍລົງໄປຫັ້ນນະ ຢູ່ທາງເທິງຫັ້ນນະ ຈະມີເຟສບຸກຂອງລາວ ເຈົ້າເຂົ້າໄປຊອກຫາໃນຫັ້ນເລີຍ. ແລ້ວກະເຟສບຸກຂອງສຳນັກງານຫັ້ນນະ ຂ້ອຍກໍວາງໄວ້ໃນ description ຫັ້ນນະ ເຂົ້າໄປຕາມຫັ້ນເລີຍ. ຄັນເປັນໄປໄດ້ກໍຄືຊິໝ່ອງໃຫ້ອາການເຮົາ 100% ກ່ອນເນາະ. ຕອນນີ້ຫັ້ນຍັງໄອຢູ່ ກໍເລີຍບໍ່ຢາກເດີນທາງ ເພາະວ່າເດີນທາງເທື່ອໃດຫັ້ນນະ ກັບມາເຮືອນນີ້ແມ່ນບໍ່ສະບາຍຄູ່ເທື່ອ. ອາດຈະເປັນຍ້ອນ ອາກາດຢູ່ວຽງຈັນເນາະ ມັນບໍ່ຄືອາກາດຢູ່ທ່າແຂກ. ຢູ່ວຽງຈັນນີ້ຈະຄ່ອນຂ້າງແອອັດເນາະ ຄົນຫຼາຍ ລົດຫຼາຍ. ເຮົາລຶ້ງຢູ່ທ່າແຂກ ໂດຍສະເພາະຢູ່ເຮືອນທີ່ເຮົາຢູ່ນີ້ ມັນຕົ້ນໄມ້ຫຼາຍ ມັນກໍເລີຍ ອາກາດຢູ່ນີ້ມັນກໍເລີຍດີກວ່າ ມັນບໍລິສຸດກວ່າ. ຂຶ້ນໄປວຽງຍາມໃດ ກັບມາກໍຕ້ອງ ເພາະວ່າສົງໄສໂຕເອງນີ້ເປັນ allergy ຢູ່ແລ້ວ. ແມ່ນຕາມນັ້ນເລີຍເນາະ ກົດເຂົ້າໄປຕາມລິງທີ່ເຮົາວາງໄວ້ໃນວິດີໂອທີ່ພາກັນລົງໄປຫັ້ນນະ. ຄ່າຟີທີ່ແນ່ໆເລີຍກໍຄືແບບເຮືອນທີ່ລາວເຊົ່າຫັ້ນເນາະ ກໍຄືໃຫ້ຄົນທີ່ເຂົ້າໄປພັກອາໄສນະ ເຂົາແບ່ງ ເຂົາຊ່ອຍກັນຈ່າຍຫັ້ນນະເນາະ. ສົມມຸດວ່າ ຄືຕອນນີ້ນີ້ ຫຼາຍຄົນກໍວ່າ ໂອ້ຍ ເຮືອນແພງໂພດ ມັນເປັນ business ຫຼືຫຍັງ. ເຮືອນຢູ່ວຽງຈັນຂະໜາດນັ້ນຫັ້ນນະ ກະຊິປະມານນັ້ນແຫຼະ ເພາະວ່າເຮືອນມັນບໍ່ແມ່ນເຮືອນເກົ່າເນາະ ມັນເປັນເຮືອນສະພາບດີ ແລ້ວກະເຮືອນຫຼັງໃຫຍ່ ຮູ້ສຶກວ່າຈະຫ້າຫ້ອງນອນ ຫ້າຫ້ອງນ້ຳ ເຮືອນສອງຊັ້ນ ຫ້າຫ້ອງນອນ ຫ້າຫ້ອງນ້ຳ ແລ້ວກະຢູ່ໃນ location ທີ່ສະດວກສະບາຍເນາະ ຢູ່ໃກ້ເມືອງຫັ້ນນະ. 1000 ດອນລານີ້ ຖືວ່າບໍ່ແພງເກີນໂຕ. ຄັນສົມມຸດວ່າແຊກັນຢູ່ເນາະ ຫ້ອງລະສອງຄົນ ເຮືອນຫຼັງນັ້ນ ຄັນສົມມຸດວ່າແຊກັນຢູ່ຫ້ອງລະສອງຄົນ ຢູ່ 10 ຄົນນີ້ກະແບ່ງກັນຈ່າຍກະມີແຕ່ຜູ້ລະ 100 ດອນລາ ຜູ້ລະ 100 ດອນລາ. ຄ່ານ້ຳຄ່າໄຟຢູ່ປະເທດລາວບໍ່ແພງດອກເນາະ. ຄືເຮືອນຂ້ອຍຢູ່ນີ້ ມີແອ ໜຶ່ງ ສອງ ສາມ ແອສີ່ໜ່ວຍ ແອສີ່ໜ່ວຍ ແລ້ວໄຟນີ້ເປີດໄວ້ເບິດຄືນ. ຕູ້ເຢັນສາມອັນ ຕູ້ເຢັນສາມໜ່ວຍ ໃຊ້ງານຕະຫຼອດ. ຄ່າໄຟນີ້ປະມານ 20 ດອນ ຄ່າໄຟປະມານ 20 ດອນ. ຄ່ານ້ຳກະ ຄັນແມ່ນໃຊ້ອີ່ຫຼີເນາະ ຄືຂ້ອຍນີ້ ຂ້ອຍໃຊ້ອີ່ຫຼີແບບບໍ່ປະຢັດເລີຍເນາະ ເພາະວ່າຂ້ອຍປູກຕົ້ນໄມ້ຫຼາຍ. ຄັນບໍ່ແມ່ນຍາມຝົນນີ້ ຫົດຕົ້ນໄມ້ຕອນເຊົ້າຕອນແລງ ຄ່ານ້ຳກະຊິຢູ່ໝ່ອງ 10 ດອນ 10 ດອນ 15 ດອນ. ສ່ວນຄ່າອິນເຕີເນັດ ອິນເຕີເນັດນີ້ໃຊ້ແບບໄວທີ່ສຸດ. ມັນຈະມີຫຼາຍລາຄາໃຫ້ເລືອກເນາະ. ຄັນເຮົາບໍ່ໃຊ້ອີ່ຫຍັງຫຼາຍ ແບບບໍ່ດາວໂຫຼດໜັງ ບໍ່ live stream ແບບບໍ່ເບິ່ງອີ່ຫຍັງສົດໆຫັ້ນນະ ບໍ່ເບິ່ງອີ່ຫຍັງທີ່ແບບຖ່າຍທອດສົດ ຄືແບບບາງທີເຮົາກໍຈະເບິ່ງມວຍເນາະ ແບບ UFC ຈັ່ງຊີ້ ເຮົາກໍຈະເບິ່ງຖ່າຍທອດສົດເລີຍ. ອັນນີ້ຫັ້ນເຮົາກໍເລີຍໃຊ້ອິນເຕີເນັດທີ່ແບບໂຕທີ່ໄວ ໂຕທີ່ໄວທີ່ແພງທີ່ສຸດ ແຕ່ວ່າເຮົາຈ່າຍເປັນປີ ເພາະວ່າຄັນຈ່າຍເປັນປີນີ້ມັນໄດ້ລາຄາດີກວ່າ. ປີນີ້ນີ້ເຮົາຈ່າຍ ຄັນເຮົາຈ່າຍເປັນປີນີ້ຈະໄດ້ແຖມມາຟຣີອີກ 4 ເດືອນ. ປີໜຶ່ງມີ 12 ເດືອນເນາະ ແຖມມາຟຣີອີກ 4 ເດືອນ ກໍເປັນ 16 ເດືອນ. ລວມ 16 ເດືອນນີ້ເຮົາຈ່າຍໄປ ໝື່ນແສນ 4 ລ້ານ ກໍປະມານ 200 ດອນລາ. 200 ດອນລານີ້ 16 ເດືອນ 16 ເດືອນ ອິນເຕີເນັດນີ້ບໍ່ມີບັນຫາອີ່ຫຍັງເລີຍ. ໃຊ້ ໃຊ້ແບບເຕັມທີ່ເລີຍ. Wow, electricity super affordable. ແມ່ນ ສຳລັບເຮົາເນາະ ເພາະວ່າເຮົາໂຊກດີທີ່ສາມີເຮັດວຽກ ແລ້ວເພິ່ນກະໄດ້ເງິນເດືອນເປັນເງິນ USD ສຳລັບເຮົາມັນກະເລີຍໂອເຄ. ຄັນແມ່ນສຳລັບຄົນລາວແບບພະນັກງານທົ່ວໆໄປທີ່ແບບກິນເງິນເດືອນ 2-3 ລ້ານ ກະບໍ່ໂອເຄປານໃດເນາະ ເພາະວ່າ 2-3 ລ້ານກະມີແຕ່ 100 ດອນລາ 150 ອັນນີ້ແມ່ນເງິນເດືອນພະນັກງານທົ່ວໄປ. ສຳລັບເຂົາກະໜັກຢູ່. ຄັນຜູ້ໃດທີ່ບໍ່ທັນເຂົ້າມາຕອນ live stream ນີ້ເນາະ ເຂົ້າມາຍ້ອນຫຼັງ ໂດຍສະເພາະຜູ້ທີ່ມີໝູ່ມີຄູ່ ມີຍາດພີ່ນ້ອງທີ່ຄິດວ່າໃນອະນາຄົດອາດຈະຖືກສົ່ງກັບມາປະເທດລາວຫັ້ນນະ ແລ້ວບໍ່ມີຍາດພີ່ນ້ອງຢູ່ປະເທດລາວ ກະຢ່າລືມກົດຕິດຕາມຊ່ອງເຮົາໄວ້ເນາະ ເພາະວ່າເຮົາຈະມີການ ເພິ່ນເອີ້ນຫຍັງ ຄັນແມ່ນໄດ້ຂຶ້ນໄປວຽງຫັ້ນນະ ກໍຈະມີການອັບເດດສຳນັກງານຂອງອ້າຍຄຳຫຼ້າ ວ່າເພິ່ນມີການຊ່ອຍເຫຼືອອີ່ຫຍັງເພີ່ມເຕີມແດ່ ຫຼືວ່າຜູ້ໃດທີ່ພໍມີ ແລ້ວກະຢາກສະໜັບສະໜູນ ກະຕິດຕໍ່ໄປຫາສຳນັກງານຂອງອ້າຍລາວໂດຍຕົງເລີຍເນາະ ເພາະວ່າລາວບໍ່ໄດ້ມີຄົນຊ່ອຍເນາະ ລາວບໍ່ໄດ້ມີຄົນຊ່ອຍ ລາວບໍ່ມີຄົນເຮັດວຽກໃຫ້ລາວ ລາວບໍ່ມີ employees ຫັ້ນນະ ລາວເປັນຄົນດຽວທີ່ລາວແລ່ນທຸກຢ່າງ ລາວແລ່ນເອກະສານທຸກຢ່າງ ໄປ make copy ໄປຫາຫ້ອງການບ້ານ ໄປຫາຫ້ອງການເມືອງ ໄປແລ່ນເອກະສານ ທີ່ຈະ sponsor ເອົາຄົນອອກມາຫັ້ນນະ ແລະ ທຸກຢ່າງກໍຄືລາວລົງທຶນເອງຫັ້ນນະ. ຄັນແມ່ນໃຜທີ່ແບບມີກຳລັງ ແລະ ແບບຢາກຊ່ອຍ ຢາກສະໜັບສະໜູນ ຢາກຊ່ອຍເຫຼືອ ການທີ່ລາວເອົາຄົນລາວອອກມາຢູ່ໃນອັນຄວາມ ເພິ່ນເອີ້ນຫຍັງ ດູແລເນາະ ຄວາມດູແລຂອງລາວຫັ້ນນະ ກໍຄືຢູ່ຊົ່ວຄາວເນາະ. ຜູ້ໃດທີ່ລຶ້ງແລ້ວ ແບບຮູ້ຈັກມີໝູ່ມີຄູ່ຄົນລາວ ລຶ້ງກັບຖະໜົນຫົນທາງ ຮູ້ຈັກການໄປຕະຫຼາດ ໄປຫັ້ນໄປນີ້ເອງ ແຕ່ຢາກອອກໄປຢູ່ແບບສ່ວນໂຕ ອອກໄປຢູ່ຜູ້ດຽວ ກະອອກໄປຢູ່ໄດ້ເນາະ. ມີແຕ່ຢູ່ປະເທດລາວນີ້ ກະຍັງຄືເກົ່າຢູ່ເນາະ ລະບົບການໄປມາກະຍັງຄືເກົ່າ. ຄືໂຕຂ້ອຍເອງນີ້ ຂ້ອຍຢູ່ທ່າແຂກນີ້ ຂ້ອຍກໍຕ້ອງໄປແຈ້ງຫ້ອງການບ້ານ ເວລາຊິອອກຈາກທ່າແຂກຈັ່ງຊີ້ເນາະ ຄືແບບຂ້ອຍຊິຂຶ້ນໄປວຽງຈັນຈັ່ງຊີ້ ກໍໄປແວະແຈ້ງຫົວໜ້າບ້ານວ່າ ຂ້ອຍຊິໄປລັດ ຂ້ອຍຊິໄປແຂວງນັ້ນແຂວງນີ້ເດີ. ເວລາກັບມາກໍກັບໄປແຈ້ງເຂົາເນາະ ເພື່ອ ໜຶ່ງເລີຍກໍຄືເພື່ອຄວາມປອດໄພຂອງເຮົາ. ຄັນແມ່ນເກີດຫຍັງຂຶ້ນ ເຂົາຊິໄດ້ຮູ້ວ່າເຮົາເປັນໃຜ ເຮົາມາຈາກໃສ ແລະ ເຮົາມີການເຄື່ອນໄຫວຢູ່ປະເທດລາວອັນໃດແດ່ຫັ້ນນະເນາະ. ສົມມຸດວ່າເຮົາຖືກ accident ອີ່ຫຍັງຈັ່ງຊີ້ເນາະ ຢ່າງໜ້ອຍເພິ່ນກໍຊິໄດ້ຮູ້ວ່າເຮົາເປັນໃຜມາຈາກໃສຫັ້ນນະ. ແຕ່ສຳລັບຄົນລາວທີ່ຖືກສົ່ງກັບມາປະເທດລາວ ແລະ ຍັງຢູ່ໃນຂັ້ນຕອນການຖ້າ ຄືໄດ້ອອກມາແລ້ວເນາະ ກໍມີ ID ຊົ່ວຄາວ. ຄັນແມ່ນຕາມກົດ ແບບ ຕາມທີ່ເຮົາໄດ້ຍິນມາເນາະ ໄດ້ສຶກສາມານີ້ ຢ່າງໜ້ອຍກໍຕ້ອງຢູ່ປະເທດລາວແບບຕໍ່ເນື່ອງເປັນເວລາ 3 ປີ ຈັ່ງມີສິດຂໍປຶ້ມສຳມະໂນຄົວຫັ້ນນະ. 3 ປີ 3 ປີນີ້ບໍ່ໄດ້ດົນໃດ໋ ພຸດດຽວ. ແຕ່ສຳລັບເຮົາທີ່ແບບເຮົາມາໃນຖານະນັກທ່ອງທ່ຽວນີ້ ຕ້ອງຢູ່ປະເທດລາວແບບຕໍ່ເນື່ອງເປັນເວລາ 10 ປີ ຈັ່ງມີໂອກາດ ຈັ່ງມີສິດເນາະ ຈັ່ງມີສິດຂໍປຶ້ມສຳມະໂນຄົວ ໂດຍທີ່ບໍ່ຕ້ອງ give up US citizen. ໃໝ່ໆ ລ່າສຸດນີ້ເລີຍກໍຄື ວີຊາເບິດ ວີຊາ 12 ເດືອນຫັ້ນນະ ວີຊາ 12 ເດືອນເບິດ ກໍເລີຍຂຶ້ນໄປເດືອນກ່ອນນີ້ June ໂອ້ ແມ່ນແລ້ວເນາະ June beginning of June ໜ້າຈະເປັນ June ວັນທີ 9 ວັນທີ 10 ນີ້ແຫຼະ ທີ່ຂຶ້ນໄປວຽງໄປຕໍ່ວີຊາ. Hello ສະບາຍດີ from United States Army in Palm Springs, California. ໂອ້ ສະບາຍດີ. ອາກາດເປັນຈັ່ງໃດຢູ່ຄາລິຟໍເນຍ? ໄດ້ຍິນມີຄອບຄົວຢູ່ຄາລິຟໍເນຍເນາະ ມີເອື້ອຍຢູ່ຄາລິຟໍເນຍ ເພິ່ນວ່າປີນີ້ບໍ່ຄືຊັມເມີ ບາງມື້ກະທຳມະດາ ຄືມື້ວານນີ້ ມື້ວານນີ້ເພິ່ນວ່າ ໂອ້ ອາກາດດີ ອອກໄປຍ່າງຫຼິ້ນ. ຄວາມຈິງອາກາດຢູ່ຄາລິຟໍເນຍນີ້ບໍ່ຄ່ອຍຮ້ອນປານໃດດອກເນາະ ເພາະວ່າຢູ່ໃກ້ທະເລຫັ້ນນະ. Palm Springs ນີ້ງາມເດ້ເນາະ. ທີ່ຈິງແລ້ວເຮົາຫັ້ນຢູ່ຄາລິຟໍເນຍ ຕອນສະໄໝຢູ່ໄຮສະຄູລ ກະຢູ່ຄາລິຟໍເນຍໄດ໋ ຢູ່ລອສແອນເຈີລິສ ແຕ່ວ່າບໍ່ເຄີຍໄດ້ໄປຮອດ Palm Springs ຈັກເທື່ອ. Fresno, California is really hot. Fresno ໄປໆມາໆເດີ ສະໄໝຢູ່ໄຮສະຄູລ ເຂົ້າແບບໂຮງຮຽນຫັ້ນນະ ບາງປີກະມາຮຽນຢູ່ລອສແອນເຈີລິສ ບາງປີກະໄປຊ່ອຍພໍ່ແມ່ເຮັດສວນຢູ່ເຟຣສໂນ ກະໄປເຂົ້າໂຮງຮຽນຢູ່ຫັ້ນ. ຕອນຢູ່ເຟຣສໂນຫັ້ນເຂົ້າໂຮງຮຽນ Roseville High ປີໜ້າຈະ 1991 92. ໂອ້ ຮ້ອນ. Weather in Palm Springs 101 degree. ໂອ້ຍ ຮ້ອນ ປານວ່າຢູ່ລາສເວກັສແລ້ວເນາະ. ຫາກອາດຈະ 101 ຫາກກໍຄືຊິບໍ່ຄືຢູ່ເວກັສດອກເນາະ. ຢູ່ລາສເວກັສນີ້ມັນແຫ້ງຫັ້ນນະ ອາກາດມັນກໍເລີຍ ຄັນແມ່ນຮອດ 100 ນີ້ ຄືແຫ້ມກະໂຕຂະໜາດ. ສ່ວນຫຼາຍແລ້ວກ່ອນຊິມາລາວເນາະ ຢູ່ລາສເວກັສຫຼາຍປີ ກ່ອນຊິມາລາວ ຍ້າຍໄປຢູ່ເວກັສນີ້ໜ້າຈະ ໂອ້ ຢາກວ່າ 203 203 204 20 ປີ ໂອ້ 20 ປີພຸ້ນໃດ໋ ຢູ່ລາສເວກັສ 20 ປີພຸ້ນໃດ໋. Vegas summer weather, I think, is hotter than Laos. ຮ້ອນຄົນລະແນວ. ຢູ່ເວກັສນັ້ນມັນຮ້ອນແບບແຫ້ງໆເນາະ ສ່ວນຫຼາຍກະ ຈະຢູ່ແຕ່ໃນຫ້ອງແອ ຄືແບບ ຄັນແມ່ນຂຶ້ນລົດກໍເປີດແອ ອອກຈາກລົດເຂົ້າໄປ department store ກໍຢູ່ໃນແອ ເຂົ້າໄປໃນເຮືອນກໍຢູ່ໃນແອ. ແຕ່ຢູ່ປະເທດລາວນີ້ ສ່ວນຫຼາຍເຂົາຢູ່ນອກເຮືອນເນາະ ບາງຄົນກໍຍັງບໍ່ມີ AC ຫັ້ນນະ ບໍ່ມີ air conditioner ສ່ວນຫຼາຍກໍເປີດພັດລົມ ແລ້ວກໍຢູ່ນອກເຮືອນ. ຄັນຍາມຮ້ອນກໍຊິຮ້ອນແບບໜຽວໆເນາະ ເພາະວ່າມັນ humid ຫັ້ນນະ ມັນຈະຮ້ອນຕ່າງກັນ ຮ້ອນແບບໜຽວໆໝຸດໝັດ. ກະດີສຳລັບຜູ້ທີ່ແບບບໍ່ຄ້ານອາບນ້ຳ ມີແຕ່ທ່ຽວໄປອາບນ້ຳເນາະ. I understand everything you said. I speak German, French, Spanish, Philippines, Japanese, Korean, Laos, Thai. Oh my God. Okay, so how many is that? German, French, Spanish, Philippines, Japanese, Korean, Lao, Thai. ແປດພາສາ. Wow. What about Vietnamese and Chinese? ໂອ້ ຄືມັນຊິເກັ່ງແທ້. ເອີຍ ໃຜເຂົ້າໃຈໄດ້ຫຼາຍພາສາຂະໜາດນັ້ນນີ້ ດີເນາະ ໄປໃສກໍສະບາຍເລີຍ ໄປປະເທດໃດກໍສະບາຍເລີຍ. ອັນນີ້ຕອນແຕ່ກີ້ຫັ້ນນະ ຕອນເຮັດວຽກຢູ່ເວກັສເນາະ ເຮັດວຽກຢູ່ອາເມລິກາຫັ້ນແຫຼະ ຄິດວ່າໂຕເອງຢາກທ່ອງທ່ຽວ ແບບຢາກ ຄັນມີໂອກາດນີ້ຊິໄປທົ່ວໂລກ ຄືຊິໄປຫຼາຍໆປະເທດ. ພໍມີໂອກາດອີ່ຫຼີລະເມື່ອຍ ເມື່ອຍໃນການເດີນທາງ. ຮູ້ສຶກວ່າການເດີນທາງນີ້ ມັນເປັນວຽກ ເປັນວຽກວຽກໜຶ່ງຫັ້ນນະ ຄືແບບຕ້ອງແພັກ ຕ້ອງໄປ get in line delay ແບບ delay ຢູ່ airport make transportation ເປັນອີ່ຫຍັງທີ່ເມື່ອຍຫັ້ນນະ. ແຄ່ແມ່ນຂະໜາດເດີນທາງໃນປະເທດຊື່ໆນີ້ເນາະ ໃນປະເທດລາວນີ້ ບາງທີຂຶ້ນໄປວຽງຈັນ ໄປຫຼວງພະບາງ ຕ້ອງຢູ່ແບບ ຢູ່ເປັນອາທິດ ຢູ່ເປັນ 2 ອາທິດ ເພື່ອຊິເຊົາເມື່ອຍຫັ້ນນະ. ຄັນແມ່ນຄືສະໄໝແຕ່ກີ້ເຮັດວຽກຢູ່ອາເມລິກາເນາະ vacation ກໍແບບຊິແບບ ຄັນ long vacation ຈັ່ງຊີ້ກໍດຳ long weekend ສົມມຸດວ່າ long weekend ຈັ່ງຊີ້ກໍດຳ ພັກວັນຈັນກັບວັນສຸກ ກໍໄດ້ 4 ມື້ເນາະ ວັນສຸກ ເສົາ ອາທິດ ຈັນ ກັບໄປເຮັດວຽກວັນຄານ ຈັ່ງຊີ້ long weekend ໄປໃສກໍພໍດີເມື່ອຍຫັ້ນນະ. ຕອນນີ້ພໍມີໂອກາດ ບໍ່ໄດ້ເຮັດວຽກແລ້ວ ມີໂອກາດຊິໄດ້ເດີນທາງນີ້ຫັ້ນນະ ຢາກໄປ ແຮ່ງໂດຍສະເພາະຢູ່ແຖວ Southeast Asia ນີ້ເນາະ ມັນໃກ້ ໄປຟີລິບປິນ ຄືເຮົາໄປຟີລິບປິນປີກາຍນີ້ກະບໍ່ໄກ ໃຊ້ເວລາມື້ໜຶ່ງ ຈາກວຽງຈັນເນາະ ນັ່ງຍົນຈາກວຽງຈັນໄປຕໍ່ຍົນຢູ່ກຸງເທບ ຈາກວຽງຈັນໄປກຸງເທບ 1 hour ແລ້ວກະຈາກກຸງເທບໄປມະນີລາ it's like 2-3 hours ກະພາຍໃນມື້ດຽວກະຮອດເນາະ. ໄປໃສກະດີ ຄືຊິໄປສິງກະໂປ ໄປສິງກະໂປກະ ຜູ້ດຽວກໍຮອດ ໄປຫວຽດນາມ ພາຍໃນເວລາມື້ດຽວ. ມັນພັດບໍ່ມີຄວາມຍາກຫັ້ນນະ. ຄົນເຮົານະ ຄົນເຮົາອະ ສ່ວນຫຼາຍລະຈະເປັນຈັ່ງຊີ້ເນາະ ແບບຄັນເຮົາຄິດວ່າເຮົາບໍ່ມີໂອກາດ ລະຄືຈັ່ງວ່າຢາກເຮັດຫັ້ນນະ ຢາກເຮັດ ຢາກໄປ ຢາກເຫັນ. ພໍມີໂອກາດແລ້ວຊື່ໆຢູ່ ຄືບໍ່ໄປດີກວ່າ. ຄືໄປກຸງເທບນີ້ເນາະ ໄປກຸງເທບນີ້ສະບາຍຂະໜາດໃນການໄປກຸງເທບຈາກປະເທດລາວ ນັ່ງຍົນຊົ່ວໂມງໜຶ່ງ ຈາກວຽງຈັນກໍຮອດກຸງເທບ. ເຮົາພັດບໍ່ຄິດຢາກໄປ ໄປເທື່ອໜຶ່ງ ໄປພັກຢູ່ຫັ້ນ ໄປພັກຢູ່ກຸງເທບປະມານອາທິດໜຶ່ງບໍ ແລ້ວກໍບໍ່ມີຄວາມຄິດວ່າຢາກໄປອີກຫັ້ນນະ. ມັນ too Americanized ສຳລັບເຮົາແລ້ວມັນ too Americanized ແບບ traffic is crazy ແລ້ວກໍມີແຕ່ buildings Are you in Laos? Yes, I'm in Laos. ແມ່ນແລ້ວ ຢູ່ລາວ ມາຢູ່ລາວໄດ້ 6 ປີແລ້ວ. ມາລາວ right before the lockdown ມາຮອດລາວ 2020 ມາຮອດແລ້ວກະ 2 ອາທິດເນາະ ມາຮອດລາວ 2 ອາທິດ ແລ້ວກະເພິ່ນປະກາດ lockdown ໂຄວິດ ແລະ ພໍເພິ່ນກັບມາເປີດປະເທດ ອະນຸຍາດໃຫ້ເດີນທາງໄປ ເດີນທາງໄດ້ ເຮົາພັດບໍ່ມີຄວາມຈຳເປັນອີ່ຫຍັງຕ້ອງກັບປະເທດອາເມລິກາຫັ້ນນະ. ໜຶ່ງເລີຍ ລູກເຮົາໃຫຍ່ເບິດແລ້ວເນາະ ເຂົາເຮັດວຽກ ເຂົາໃຊ້ຊີວິດຂອງເຂົາເອງ ແລະ ສ່ວນເຮົາເອງ ເຮົາກະ ຄັນແມ່ນກັບໄປ ຄັນກັບໄປກະເຮັດວຽກຫັ້ນນະ ກັບໄປກໍບໍ່ໄດ້ເຮັດຫຍັງ ກັບໄປກໍເຮັດວຽກ. ຄັນແມ່ນຢູ່ປະເທດລາວ ໂຊກດີທີ່ສາມີເຮັດວຽກອອນລາຍເນາະ ຄືບໍ່ວ່າຢູ່ໃສລາວກໍເຮັດວຽກໄດ້ຫັ້ນນະ. ຄັນກັບໄປອາເມລິກາ ລາວກໍເຮັດວຽກອອນລາຍຂອງລາວຢູ່ແລ້ວ. ຢູ່ປະເທດລາວ ລາວກໍເຮັດວຽກອອນລາຍຢູ່ແລ້ວ ແລະ ໂຊກດີວ່າມີແມ່ເພິ່ນກັບມາປະເທດລາວ ຕອນໄປປະເທດອາເມລິກາເນາະ ຕັ້ງແຕ່ປີ 1989 ຮອດອາເມລິກາ 1989 ແຫຼະ ແລ້ວແມ່ເພິ່ນບໍ່ມັກຊີວິດຢູ່ປະເທດອາເມລິກາຫັ້ນນະ ເພິ່ນກໍເລີຍ ເພິ່ນກໍໄປເຮັດສວນເນາະ ຕອນນັ້ນຢູ່ຄາລິຟໍເນຍ ເຮັດສວນຢູ່ເຟຣສໂນ ແລ້ວເພິ່ນບໍ່ມີຄວາມຄິດວ່າຊິຢາກຢູ່ປະເທດອາເມລິກາຈົນຕາຍຫັ້ນນະ ເພິ່ນກໍເລີຍໄດ້ທຶນໃນການເຮັດສວນ ເພິ່ນກໍສົ່ງເງິນມາຊື້ທີ່ດິນໄວ້ ແລ້ວເພິ່ນກໍສ້າງເຮືອນ ປຸກເຮືອນຫຼັງນ້ອຍໆຢູ່ ພໍເຮືອນເພິ່ນແລ້ວ ແລ້ວເພິ່ນກໍກັບມາຢູ່ປະເທດລາວ ແລ້ວເພິ່ນເສຍ ແມ່ຫັ້ນເພິ່ນເສຍ 2017 ເກືອບ 10 ປີແລ້ວເນາະທີ່ເພິ່ນເສຍ ແລະ ຕອນ 2020 ຫັ້ນ ພາພໍ່ກັບມາ ເພາະວ່າພໍ່ເພິ່ນອາຍຸ ຕອນນັ້ນອາຍຸ 91 92 ແລ້ວ ແຕ່ວ່າເພິ່ນແຂງແຮງເນາະ ເພິ່ນຍັງເດີນທາງໄດ້ຢູ່ ເພິ່ນຢາກກັບມາ ຢາກກັບມາຕາຍຢູ່ປະເທດລາວຫັ້ນນະ ເຮົາກໍເລີຍຕັດສິນໃຈອອກຈາກວຽກ ແລ້ວກະເອົາພໍ່ມາສົ່ງ. ຄວາມຈິງແລ້ວບໍ່ໄດ້ຄິດວ່າໂຕເອງຊິມາຢູ່ດົນປານນີ້ເນາະ ຄິດວ່າພາພໍ່ມາ ແລ້ວກະຢູ່ເປັນໝູ່ພໍ່ເດືອນ 2 ເດືອນ ແບບຫາຄົນຢູ່ ຫາຄົນເທກແຄເພິ່ນ ຜູ້ໃດທີ່ເຮົາໄວ້ວາງໃຈຫັ້ນນະ ເທກແຄເພິ່ນ ແລ້ວເຮົາກໍກັບໄປອາເມລິກາ ແລະ ພໍດີມາຮອດແລ້ວພັດ ມາຮອດແລ້ວພັດມີໂຄວິດ ແລ້ວກະປິດປະເທດ ມັນກໍເລີຍມີໂອກາດໄດ້ຢູ່ເປັນໝູ່ພໍ່. ເພິ່ນຢູ່ໄດ້ປີໜຶ່ງເນາະ ເພິ່ນຢູ່ໄດ້ປີໜຶ່ງແລ້ວເພິ່ນກໍເສຍ. ຫຼັງຈາກທີ່ພໍ່ເສຍແລ້ວ ເຮົາກະ ມັນ ມັນມີຄວາມແບບຜູກພັນກັບເຮືອນທີ່ແມ່ເພິ່ນສ້າງເອົາໄວ້ຫັ້ນນະ ເພາະວ່າແມ່ເພິ່ນສ້າງເຮືອນຫຼັງນີ້ ແລ້ວເພິ່ນກໍເສຍຊີວິດຢູ່ນີ້ເນາະ ພໍ່ກັບມາຢູ່ນີ້ ເພິ່ນກໍເສຍຊີວິດຢູ່ນີ້ ເຮົາກໍເລີຍມີຄວາມຮູ້ສຶກວ່າ ຄັນແມ່ນເຮົາໜີຈາກນີ້ ມັນຄືການໜີຈາກເພິ່ນຫັ້ນນະ ໜີຈາກພໍ່ຈາກແມ່ຫັ້ນນະ ຄັນຢູ່ນີ້ແລ້ວກະ ມັນ ໃນຄວາມຮູ້ສຶກຂອງເຮົານະ ຄືວ່າເຮົາຢູ່ນຳເພິ່ນຫັ້ນນະ ມັນກໍເລີຍບໍ່ມີຄວາມຢາກກັບໄປອາເມລິກາອີກ ເພາະວ່າພາລະເຮົາເບິດແລ້ວເດ້ ລູກໃຫຍ່ເບິດແລ້ວ ລູກຊາຍສອງຄົນເຂົາກະອາຍຸ 20 ກວ່າປີແລ້ວ ເຂົາເຮັດວຽກເຮັດງານ ເຂົາກະໃຊ້ຊີວິດຂອງເຂົາ. Yes, traveling can be fun but also tiring. ແມ່ນ ແຮ່ງດີແບບ ເຮົາອາຍຸສ່ຳນີ້ຫັ້ນນະ ອາຍຸ 50 ປາຍນີ້ ການເດີນທາງນີ້ເປັນວຽກໜຶ່ງເລີຍ ແບບເມື່ອຍ. I saw the video on your YouTube channel. They sent Laos people back. ແມ່ນແລ້ວ deportation ຫັ້ນແຫຼະເນາະ ຊ່ວງທີ່ເພິ່ນ ຊ່ວງທີ່ລັດຖະບານອາເມລິກາກວາດລ້າງຄົນທີ່ຢູ່ປະເທດອາເມລິກາແບບຜິດກົດໝາຍກັບປະເທດດັ້ງເດີມ. My mom ອໍ ຄົນ My dad ໄທດຳ ປາກເຊບໍ? ຄົນ ຄືຊິແມ່ນປາກເຊເນາະ. My mom ຄົນປາກເຊ, my dad ຄົນໄທດຳ. Your mother is so smart to buy land and build a house there to go back to. Yeah. ຕອນທີແລກເຮົາກໍບໍ່ເຂົ້າໃຈດອກເນາະ ເພາະວ່າເຮົາບໍ່ໄດ້ອອກ ຕອນ left, when I left Laos, I was in fifth grade. ປ.5 ປ.5 ກໍອາຍຸເທົ່າໃດ? ອາຍຸ 10 ປີ 11 ປີເນາະ ເພາະວ່າເນື່ອງຈາກເຮົາເຂົ້າໂຮງຮຽນຕອນອາຍຸຍັງນ້ອຍຫັ້ນນະ. I think I was only 6 years old when I started school, first grade. ຕອນເຂົ້າ ປ.1 ນະ I think I'm only 6 years old. ຕອນຈົບ ປ.5 ຄືຊິໝ່ອງ 11 ປີ ຂ້າມໄປປະເທດໄທ ແລ້ວກະຢູ່ ກ່ອນຈະເຂົ້າໄປຢູ່ໃນສູນໜອງແສງເນາະ ຕອນນັ້ນເຂົາກຳລັງ ເຂົາສ້າງສູນໜອງແສງໄດ້ປີນະ 1985, 86 I think ຄືຊິປະມານນັ້ນແຫຼະ. ໄປມອບຕົວຢູ່ສູນໜອງແສງ ແລ້ວກະເຂົ້າໄປຢູ່ສູນນາໂພ ກະຕິດຢູ່ສູນເນາະ ເພື່ອຊິແບບຜ່ານການສຳພາດອີ່ຫຍັງ ກະປະມານ ໄປຮອດອາເມລິກາແທ້ໆນີ້ແມ່ນ 1989 ຕົ້ນປີຂອງ 1989. Yes, my mom ຄົນປາກເຊ. ອໍ ຍິນດີທີ່ໄດ້ຮູ້ຈັກເດີ. ເປັນ Army ນີ້ ເປັນ Army ແລ້ວຮູ້ຈັກຫຼາຍພາສາຈັ່ງຊີ້ນີ້ ຄືຊິໄດ້ໄປຫຼາຍປະເທດແລ້ວເນາະ. ແມ່ນ ຄັນແມ່ນແມ່ລາວບໍ່ກັບມາປະເທດ ລາວບໍ່ຊື້ທີ່ດິນໄວ້ ແລ້ວລາວບໍ່ປຸກເຮືອນ ແລ້ວກັບມາຢູ່ປະເທດລາວຫັ້ນນະ ເຮົາກໍຄືຊິບໍ່ໄດ້ຢູ່ປະເທດລາວດອກເນາະ ເພາະວ່າຂະ ຄັນແມ່ນເຮົາບໍ່ມີເຮືອນໂຕເອງຢູ່ຫັ້ນນະ ເຮົາກໍຕ້ອງໄດ້ເຊົ່າ ໄດ້ເຊົ່າ ແລ້ວເຮົາກໍບໍ່ແນ່ໃຈວ່າມັນຊິສະດວກສະບາຍ ມັນຄືຊິບໍ່ສະດວກສະບາຍຄືຄູ່ມື້ນີ້ເນາະ. ຄູ່ມື້ນີ້ເຮົາບໍ່ມີເຮືອນ ເຮົາບໍ່ໄດ້ເຊົ່າ ຄັນຊິເວົ້າແລ້ວເຂົ້າກໍເກືອບບໍ່ໄດ້ຊື້ເນາະ ຄັນແມ່ນເຮົາແບບກິນເຂົ້າໜຽວ ຫຼືວ່າເຂົ້າເຈົ້າ ບາງທີກໍພີ່ນ້ອງເອົາມາສົ່ງໃຫ້ເຂົ້າເຈົ້າ ເຂົ້າກໍເກືອບບໍ່ໄດ້ຮອດຊື້ພຸ້ນແຫຼະ ເພາະວ່າມີທີ່ດິນທີ່ແມ່ລາວຊື້ເອົາໄວ້ແຖວນອກເມືອງຫັ້ນນະ ແລະ ລາວ ມີຄົນ ພີ່ນ້ອງເຮັດນາ ພີ່ນ້ອງເຮັດນາໃຊ້ເນາະ ແລ້ວແຕ່ລະປີເຂົາກໍເອົາເຂົ້າມາໃຫ້ກິນ ແຕ່ວ່າເຂົາປູກແຕ່ເຂົ້າໜຽວ ແລະ ເຮົາພັດເປັນຄົນກິນເຂົ້າເຈົ້າ. ບາງປີກໍມີພີ່ນ້ອງທີ່ເຂົາປູກເຂົ້າເຈົ້າ ເຂົາປູກທັງເຂົ້າເຈົ້າທັງເຂົ້າໜຽວ ເຂົາກໍເອົາເຂົ້າເຈົ້າມາໃຫ້ກິນ ກໍກິນໄດ້ທັງປີເນາະ ເພາະວ່າເຮົາຢູ່ກັນສອງຜົວເມຍຫັ້ນນະ ກິນບໍ່ຫຼາຍ ກິນເຂົ້າບໍ່ຫຼາຍ. ຄັນຜູ້ໃດທີ່ມີຄຳຖາມເລື່ອງສະປອນເຊີເນາະ ສະປອນເຊີເອົາຄົນອອກຈາກ ເອົາຄົນລາວທີ່ຖືກ ຍັງຫຼາຍຄົນໄດ໋ຢູ່ຫາ ທີ່ມາຮອດເດືອນກ່ອນນີ້ 65 ຄົນ ໄດ້ອອກໄປແລ້ວຫັ້ນ 10 ກວ່າຄົນ ຄັນຈື່ບໍ່ຜິດ 19 ຄົນເນາະ ທີ່ໄດ້ອອກໄປແລ້ວໃນຈຳນວນ 65 ຄົນ ກະຍັງເຫຼືອຫຼາຍຢູ່. ບາງຄົນກະ ມີສາມຄົນ ໄດ້ຍິນອ້າຍຄຳຫຼ້າວ່າມີສາມຄົນທີ່ເສຍອົງຄະຫັ້ນນະ ຄືແບບນັ່ງວີລແຊຫັ້ນນະ ມີສາມຄົນ ເປັນຄົນມົ້ງ ຊຶ່ງເຂົາບໍ່ມີພີ່ນ້ອງຢູ່ລາວ ແລ້ວກະບໍ່ມີພີ່ນ້ອງຢູ່ອາເມລິກາ. ແຕ່ແບບອ້າຍຄຳຫຼ້າລາວກໍຍັງມີກຳລັງບໍ່ພໍທີ່ຈະສະປອນເຊີເຂົາອອກມາຫັ້ນນະ. ຮູ້ສຶກວ່າລາວກຳລັງຫາເຮືອນຫຼັງທີສອງ ຕອນນີ້ລາວກຳລັງຫາເຮືອນຫຼັງທີສອງ ເພື່ອເອົາໄວ້ຮອງຮັບຄົນທີ່ກຳລັງຊິອອກມາເພີ່ມ ຄົນທີ່ແບບໄດ້ ID ແລ້ວຫັ້ນນະ ໄດ້ ID ຊົ່ວຄາວແລ້ວ. ກະຄັນແມ່ນຜູ້ໃດສົນໃຈ ມີຄຳຖາມທີ່ແບບຢາກລົມກັບລາວໂດຍຕົງຫັ້ນນະ ບໍ່ແນ່ເນາະ ເຮົາອາດຈະເຊີນລາວມາຂຶ້ນໄລຟ໌ສະຕຣີມນຳເຮົາ. ແຕ່ວ່າຄັນແມ່ນລາວພ້ອມທີ່ຈະອອກສື່ຫັ້ນນະ ເຮົາກໍຈະ announce ລ່ວງໜ້າແບບ 2-3 ມື້ເນາະ ເພື່ອຄົນຊິໄດ້ ຜູ້ໃດທີ່ແບບສົນໃຈ ມີຄຳຖາມທີ່ຢາກຖາມລາວໂດຍຕົງຫັ້ນນະ. ຄັນບໍ່ຢາກຖ້າຮອດມື້ນັ້ນກະເຂົ້າໄປໃນເຟສບຸກລາວໄດ້ເລີຍເນາະ ເຂົ້າໄປໃນເຟສບຸກ ເຂົ້າໄປໃນເຟສບຸກສຳນັກງານລາວ ຫຼືວ່າເຟສບຸກສ່ວນໂຕລາວ ເພາະວ່າຢູ່ທາງເທິງຄລິບທີ່ເຮົາແຊໄປຫັ້ນນະ ມັນຈະມີອັນຊື່ເຟສບຸກຂອງລາວເນາະ ຢູ່ທາງເທິງຫັ້ນນະ ເຂົ້າໄປຊອກຫາໃນຫັ້ນເລີຍ. ມີໃຜຢາກຖາມອີ່ຫຍັງບໍ່? ເຫັນມີຄອມເມັນ 2-3 ອາທິດກ່ອນແລ້ວເນາະ ເຮົາຍັງບໍ່ມີ ຊິມາເວົ້າສູ່ຟັງກໍລືມຄູ່ເທື່ອ. ມີອ້າຍເພິ່ນຖາມມາວ່າ ຖ້າແມ່ນຢາກກັບໄປຢູ່ປະເທດລາວແບບດົນໆ ຢູ່ເທື່ອລະປີຈັ່ງຊີ້ ເຮັດແບບໃດ? ກໍຄືເຮົາເຮັດນີ້ແຫຼະ ຄືເຮົາເຮັດນີ້ນະ ກໍຄື ມາເລີຍ ແລ້ວກະຄັນມາເອົາວີຊາ ຄັນເອົາ E-Visa ເນາະ ກໍຄືແບບເຮົາຂໍວີຊາອອນລາຍຫັ້ນນະ ກໍຈະໄດ້ 30 ມື້. ບັດມາຮອດວຽງຈັນແລ້ວກະມາຕໍ່ວີຊາ ມາປ່ຽນວີຊານັກທ່ອງທ່ຽວມາເປັນວີຊາ 12 ເດືອນ. ຄ່າໃຊ້ຈ່າຍຂອງວີຊາ 12 ເດືອນນີ້ກະຈະມີຄ່າບໍລິການເນາະ 150 ດອນລານີ້ຄື one time fee ເນາະ ເຈົ້າບໍ່ໄດ້ຈ່າຍຄູ່ປີ. ແຕ່ຄ່າ fee ຂອງວີຊາ 12 ເດືອນ ກໍຄືປີລະ 490 ດອນລາ. ວີຊາ 12 ເດືອນໂຕນີ້ນີ້ ຂໍ້ດີຂອງວີຊາ 12 ເດືອນໂຕນີ້ນີ້ ກໍຄືຄັນແມ່ນເຈົ້າອອກຈາກປະເທດລາວ ຄືແບບເຈົ້າມີສິດເຂົ້າອອກປະເທດລາວແບບ unlimited ຫັ້ນນະ. ສົມມຸດເຈົ້າຊິຂ້າມໄປໄທ ທາງຂົວມິດຕະພາບຈັ່ງຊີ້ເນາະ ເຈົ້າຢູ່ ສົມມຸດວ່າພັກເຊົາຢູ່ວຽງຈັນ ຂ້າມໄປໜອງຄາຍ ເຈົ້າທ່ຽວເຂົ້າທ່ຽວອອກໄດ້ unlimited ເລີຍ ພາຍໃນເວລາປີໜຶ່ງຫັ້ນນະ. ຄັນແມ່ນເຈົ້າບໍ່ໃຊ້ວີຊາໂຕນີ້ຫັ້ນນະ ເຈົ້າອອກຈາກປະເທດລາວ ກັບເຂົ້າມາໃໝ່ ເຈົ້າຕ້ອງເສຍເງິນ 40 ດອນລາຄູ່ເທື່ອ ເພາະວ່າຄ່າວີຊາເຂົ້າມາລາວນີ້ນະ ຄ່າ fee 40 ດອນລາ. ຄັນແມ່ນສົມມຸດວ່າເຈົ້າເປັນຄົນທີ່ອອກຈາກປະເທດລາວດຸເນາະ ຄືແບບບາງທີມາຢູ່ລາວເປັນປີຈັ່ງຊີ້ ອາດຈະຢາກໄປຫວຽດນາມ ເວລາກັບເຂົ້າມາ ເຈົ້າກໍບໍ່ຕ້ອງແລ່ນວີຊາອີກຫັ້ນນະ ບໍ່ຕ້ອງເສຍ 40 ດອນລາ. ສົມມຸດວ່າເຈົ້າກັບມາຢູ່ລາວ 2-3 ເດືອນ ໂອ້ຍ ເບື່ອປະເທດລາວແລ້ວ ຢາກໄປຂະເໝນ ຢາກໄປມຽນມາ ຢາກໄປໄທ ຢາກໄປຟີລິບປິນຈັ່ງຊີ້ເນາະ ໄປຫຼິ້ນອາທິດໜຶ່ງ 2 ອາທິດ ກັບເຂົ້າມາເຈົ້າກໍບໍ່ຕ້ອງເສຍເທື່ອລະ 40 ດອນລາຫັ້ນນະ. ອັນນີ້ຄືຂໍ້ດີຂອງວີຊາ 12 ເດືອນ. ເຮົາກໍເລີຍຕັດສິນໃຈເຮັດວີຊາໂຕນີ້ເນາະ. ບາງຄົນກໍເລືອກທີ່ຈະໄປຕໍ່ ກ່ອນທີ່ຈະມີວີຊາ 12 ເດືອນນີ້ ໂຕເຮົາເອງ ເຮົາກໍໄປຕໍ່ວີຊາທຸກ 90 ມື້. ການຕໍ່ວີຊາ 90 ມື້ນີ້ເນາະ ຄືເຮົາມີສິດຕໍ່ຢູ່ໃນລາວສອງເທື່ອ. ຫຼັງຈາກສອງເທື່ອນີ້ແລ້ວ ເຮົາຕ້ອງໄດ້ອອກຈາກປະເທດລາວ ແລ້ວກໍກັບເຂົ້າມາໃໝ່. ໄດ້ຍິນມາວ່າ ປີກາຍນີ້ປະເທດໄທປ່ຽນກົດໝາຍໃໝ່ ກໍຄື ທ່ຽວເຂົ້າທ່ຽວອອກ ຄືຂ້າມໄປທາງ ຄົນທີ່ຖືພາສະປອດຕ່າງປະເທດຫັ້ນນະ ຂ້າມໄປປະເທດໄທໄດ້ຫຼາຍເທື່ອ. ກ່ອນໜ້ານັ້ນນະ ຄືຂ້າມໄປໄດ້ທາງຂົວມິດຕະພາບແຕ່ປີລະສອງເທື່ອ. ແຕ່ວ່າຫຼັງຈາກໄດ້ຍິນມີຄົນຂຽນຄອມເມັນໄວ້ເນາະ ວ່າປະເທດໄທປ່ຽນແລ້ວ ຈາກທີ່ເຄີຍໃຫ້ຂ້າມທາງຂົວມິດຕະພາບໄດ້ປີລະສອງເທື່ອ ດຽວນີ້ຂ້າມໄດ້ແບບບໍ່ມີກຳນົດ. ກະຖືວ່າແຮ່ງເປັນການດີເພີ່ມ ດີຂຶ້ນໄປອີກເນາະ ສຳລັບຄົນທີ່ໃຊ້ວີຊາ 12 ເດືອນຫັ້ນນະ. ໂດຍສະເພາະຄົນທີ່ແບບມີພີ່ມີນ້ອງຢູ່ປະເທດໄທ ຫຼືວ່າມີໝູ່ມີກອງຢູ່ປະເທດໄທ ທີ່ແບບທ່ຽວໄປທ່ຽວມາປະເທດໄທດຸໆຫັ້ນນະ. ສະບາຍດີວັນເສົາ ໂອ້ ບໍ່ໄດ້ເຫັນກັນດົນແລ້ວເນາະ. ຊ່າງເຊື່ອມເຮືອ USA ຢູ່ໃສດຽວນີ້? ຍັງຢູ່ເຊໂນຢູ່ບໍ ຫຼືວ່າກັບແລ້ວ? ກັບອາລາສກາແລ້ວບໍ? ເຈົ້າຢູ່ອາລາສກາເດ້ເນາະ ຫຼືວ່າ I'm not allowed visit Thailand, only in Europe and Korea and Japan. ໂອ້ ຄັນແມ່ນໄປ ມີແຕ່ໄປໄທບໍ່ໄດ້ບໍ ຫຼືວ່າແຖວເອເຊຍ ແຖວ Southeast Asia? What about Cambodian, Vietnam, Philippines ຫຼືວ່າໄປໄດ້ແຕ່ແຖວນັ້ນ? ໂອ້ Japan ກໍໄປໄດ້ Korea ກໍໄປໄດ້ ໂອເຄ. ມາແລ້ວ ຢູ່ສະຫວັນນະເຂດ ໂອ້ ໂອເຄ. ໂອ້ຍ ຂ້ອຍລະຍັງຢູ່ໝ່ອງເກົ່າຢູ່. ມາມື້ໃດ? ຄິດຢາກໄປສະຫວັນນະເຂດຢູ່ ຢາກໄປຮ້ານຄາເຟທີ່ເປີດໃໝ່ເນາະ ຮ້ານລາວຈະເລີນ. ສະບາຍດີ ສະບາຍດີເອື້ອຍແທຣີ. ຢາກໄປສະຫວັນນະເຂດ ຢາກໄປລາວຈະເລີນ. ລາວຈະເລີນນີ້ເປັນຮ້ານອາຫານທີ່ເປີດໃໝ່ ແລະ ເຈົ້າຂອງເພິ່ນເອົານັກຕົກແຕ່ງໄທ ຈາກໄທໄປຕົກແຕ່ງສວນຫັ້ນນະ ທັງສວນ ທັງໃນເລີຍແຫຼະ. ບໍ່ຮູ້ວ່າຫຼາຍໆຄົນມັກເບິ່ງລາຍການຂອງດຸກຈັດໃຫ້ບໍ່? ອ້າຍດາລາຄົນໄທຫັ້ນນະ ຊື່ເຕັມໆລາວຊື່ຫຍັງເກາະ ເອື້ອຍແທຣີ? ລາວເປັນດາລາດັງດອກ. ລາວຈັດ ລາວເຮັດ ລາວມີລາຍການຈັດສວນເນາະ ຊ່ອງຢູທູບລາວກໍຄືດຸກຈັດໃຫ້. ເຮົາຫັ້ນເບິ່ງເປັນປະຈຳເລີຍ ເພາະວ່າເຮົາເປັນຄົນມັກເຮັດສວນ. ແຄມຂອງແມ່ນອາຫານ 4 ອາທິດແລ້ວ. ໂອ້ ແຄມຂອງແມ່ນອາຫານຍາມແລງ. ແບບຢູ່ຂ້າງຕະຫຼາດ ຕະຫຼາດລາວຈະເລີນ ແລະເຂົາ ລາວເຮັດຄ້າຍໆເປັນຮ້ານອາຫານແມ່ນບໍ່? ເປັນສວນອາຫານ ຮ້ານອາຫານທີ່ແບບເຂົາຕົກແຕ່ງງາມຫັ້ນນະ ກໍເລີຍຢາກໄປເບິ່ງ. ບໍ່ດິນດຸກ ບໍ່ດິນດຸກ. ອໍ ອໍ ລະຊື່ຫຼິ້ນເພິ່ນຊື່ດຸກເນາະ ດຸກຈັດໃຫ້. ເຂົາແບບລົງທຶນຂະໜາດເນາະ ລົງທຶນແບບຕົ້ນໄມ້ສັ່ງມາຈາກນອກ ພັນໄມ້ສ່ວນຫຼາຍນີ້ຈະເປັນພັນມາຈາກນອກ. ເຮົາກໍເລີຍຢາກໄປເບິ່ງໂຕຈິງ ຄືຊິງາມຂະໜາດ. ໂຮງໜັງລາວຈະເລີນ. ໂອ້ ມີໂຮງໜັງນຳ. ອັນນີ້ນີ້ເປັນຮ້ານອາຫານໃດ໋ ອັນນີ້ເປັນຮ້ານອາຫານທີ່ຫາກະເປີດໃໝ່ນະ ເປີດໄດ້ໝ່ອງເດືອນໜຶ່ງນີ້ແຫຼະ ຫາກະເປີດຊ່ວງເດືອນ 5 ເດືອນ 5. ຄືຊິມີແບບເປັນຮ້ານອາຫານ ເປັນຮ້ານກາເຟ ເປັນສະຖານທີ່ໃຫ້ເຊົ່າສຳລັບຜູ້ທີ່ແບບຢາກເຮັດ ຢາກນັດປະຊຸມກັນເນາະ ຫຼືວ່າຜູ້ທີ່ແບບຢາກເຊົ່າຫ້ອງການ. ຕັ້ງແຕ່ປ້າບໍ່ໄດ້ໄປສະຫວັນນີ້ຫຼາຍ ບໍ່ແມ່ນປີປາຍແລ້ວບໍ? ໄປກໍມີແຕ່ບໍ່ໄດ້ພັກຢູ່ຫັ້ນຫັ້ນນະ ມີແຕ່ໄປຂຶ້ນຍົນຊື່ໆ ໄປນັ່ງລົດຕູ້ຈາກທ່າແຂກ ໄປເດີ່ນຍົນເນາະ ແລ້ວກໍໄປຂຶ້ນຍົນຢູ່ຫັ້ນ. ບາງທີເຮົາແບບບໍ່ຢາກນັ່ງ ຕອນນັ້ນຫົນທາງຈາກທ່າແຂກໄປວຽງຈັນຍັງບໍ່ທັນແລ້ວຫັ້ນນະ ເຮົາກໍເລີຍເດີນທາງທາງຍົນ ກໍຄືໄປຂຶ້ນຍົນຢູ່ສະຫວັນນະເຂດ ແລ້ວກໍໄປລົງຢູ່ວຽງຈັນ. ດຽວນີ້ຫັ້ນຫົນທາງດີແລ້ວ ຫົນທາງດີແລ້ວ ແລ້ວກໍ ເຮົາກໍມີແທັກຊີສ່ວນໂຕເນາະ ທີ່ແບບ ຄວາມຈິງລາວຫັ້ນຢູ່ວຽງຈັນ ແຕ່ວ່າຄັນແມ່ນເຮົາຊິຂຶ້ນໄປວຽງຈັນ ເຮົາກໍໃຫ້ລາວມາຮັບເອົາ. ຄັນສົມມຸດວ່າເຮົາຊິໄປວຽງຈັນມື້ອື່ນ ລາວກໍຊິມາຕັ້ງແຕ່ຕອນແລງຂອງມື້ນີ້ເນາະ ລາວຈະມານອນພັກຢູ່ນີ້ ແລະຕື່ນເຊົ້າມາລາວກໍມາຮັບເອົາເຮົາ ແລ້ວກໍກັບໄປວຽງຈັນ. ເວລາແບບຊິກັບມາທ່າແຂກ ເຮົາແລ້ວວຽກຢູ່ວຽງຈັນຊິກັບມາທ່າແຂກ ເຮົາກໍໃຫ້ລາວມາສົ່ງ. ໂຮງໜັງເປີດໃໝ່ແລ້ວ ລາວຈະເລີນ. ໂອ້ ປ້າ ລາວຈະເລີນນີ້ ມີທັງເປັນແບບຕະຫຼາດນັດເນາະ ເປັນທັງແບບເປັນ night market ເປັນບ່ອນໃຫ້ອີ່ຫຍັງ ເປັນຮ້ານອາຫານ coffee shop ເປັນໂຮງໜັງ. ລວຍຂະໜາດໃດເດ້ເນາະ. ອັນນີ້ສົງໄສເຂົາເອີ້ນວ່າລວຍລົ້ນຟ້າບໍ? ນິວຊີແລນ ອອສເຕຣເລຍ ກວມ ໂອ້ ໄປໄດ້ຫຼາຍປະເທດເນາະ. Philippines has United States military base. ປ້າຢູ່ຟີລິບປິນ ໝ່ອງທີ່ເປັນ military base ຫັ້ນນະ ຄືຢູ່ແຊນດີເອໂກເລີຍເນາະ. ແບບເຮັດບັນຍາກາດຄືຢູ່ແຊນດີເອໂກເລີຍ ເພາະວ່າຢູ່ແຄມທະເລ ຢູ່ແຄມທະເລ ແລ້ວກະສ່ວນຫຼາຍຢູ່ຫັ້ນກະຊິມີແຕ່ພວກທະຫານຫັ້ນນະ. ບໍ່ໄດ້ໄປທ່ຽວ ແຕ່ວ່າຂັບລົດຜ່ານ. ຕອນປີກາຍນີ້ໄປຟີລິບປິນເນາະ ໄປລົງຍົນຢູ່ມານີລາ ພັກຢູ່ມານີລາປະມານ 2-3 ຄືນ ແລ້ວກະແມ່ສາມີນະ ເພິ່ນຢູ່ ຢູ່ເມືອງອີ່ຫຍັງຈື່ບໍ່ໄດ້ ຂັບລົດຈາກມານີລາໄປປະມານ 4-5 ຊົ່ວໂມງ ແລ້ວກະຂັບລົດຜ່ານໝ່ອງ military base ໄປແວະຕະຫຼາດ ເພາະວ່າຕະຫຼາດຢູ່ຫັ້ນ ຊື້ຂອງ ແບບຊື້ຂອງຢູ່ຫັ້ນບໍ່ໄດ້ເສຍແທັກ ຫຼືອີ່ຫຍັງນີ້ແຫຼະ. ບາງທີຄົນຢູ່ເມືອງທີ່ແມ່ຍ່າລາວຢູ່ຫັ້ນນະ ເຂົາກໍຂັບລົດມາຫັ້ນປະມານຊົ່ວໂມງເຄິ່ງພຸ້ນໃດ ເຂົາມາຊື້ຂອງຢູ່ຫັ້ນ ເພາະວ່າມັນເປັນ military base ແລ້ວມັນແບບບໍ່ໄດ້ເສຍແທັກ ຫຼືອີ່ຫຍັງນີ້ແຫຼະ ລາຄາມັນຖືກກວ່າໝ່ອງອື່ນ. Wow, I didn't know Thailand doesn't have US military base. ໂອ້ ສົງໄສຕ້ອງໄດ້ຂຶ້ນໄປສະຫວັນນະ ຕ້ອງໄດ້ລົງ ວ່າລົງເລີຍເນາະ ເພາະວ່າທ່າແຂກນີ້ເໜືອ ສົງໄສຕ້ອງໄດ້ລົງໄປສະຫວັນນະເຂດໃນນີ້ນະ ໄປນອນຫຼິ້ນຈັກ 2 ຄືນ. ສະຫວັນນະເຂດກໍໄປງ່າຍ ເພາະວ່າມີລົດຕູ້ໂດຍສານ ຈາກທ່າແຂກໄປກະ 2 ຊົ່ວໂມງ. Yes, I've been to Cebu City and Manila, Philippines. I visit the city. ຄົນຫຼາຍ ຢູ່ມານີລາ ໄປລະອຶດອັດ ອຶດອັດຄືກັນກັບໄປຫວຽດນາມ ຕອນໄປຫວຽດນາມເນາະ ໄປໂຮຈິມິນ ໂຮຈິມິນແຕ່ກີ້ນີ້ເຄີຍເປັນໄຊງ່ອນເດ້ເນາະ. ສະໄໝແຕ່ກີ້ເພິ່ນເອີ້ນວ່າໄຊງ່ອນ ດຽວນີ້ເພິ່ນເອີ້ນວ່າໂຮຈິມິນ. ຄົນຫຼາຍຫຼາຍ ແລ້ວກໍນອງໆ ຄືກັນ ມານີລາກະປະເພດນັ້ນເລີຍເນາະ ແບບຄົນຫຼາຍໆ ແອອັດຂະໜາດ. ຟີລິບປິນນີ້ເປັນປະເທດທີ່ແບບແອອັດຂະໜາດ. ໄປແລ້ວແບບຮູ້ສຶກວ່າຫາຍໃຈບໍ່ເຕັມປອດເລີຍ. ມັນແບບມັນຍາດກັນຫາຍໃຈບໍ ຫຼືຈັ່ງໃດ? ໄດ້ກັບມາລາວແລ້ວຄືຈັ່ງວ່າໂລ່ງ ໂດຍສະເພາະຢູ່ທ່າແຂກເນາະ. ກັບມາລາວ ຢູ່ວຽງຈັນກໍຍັງບໍ່ໂລ່ງ ກັບມາທ່າແຂກຈັ່ງຮູ້ສຶກວ່າປອດໂປ່ງ. I've been to Paris, France, and Frankfurt, German. ສະໜຸກໄປແລ້ວເນາະ. ໝ່ອງໃດມີ military base ນີ້ ສະໜຸກໄປແລ້ວເນາະ. ແຮ່ງດີ ເວົ້າຫຼາຍພາສາ ເວົ້າໄດ້ຫຼາຍໆພາສາຈັ່ງຊີ້. ຄັນແມ່ນສະໄໝຍັງໜຸ່ມຍັງນ້ອຍນີ້ກະຄືຊິຫັນຢູ່ ແບບມີແຮງ ຍັງຄືຊິຫັນຢູ່ກັບການໄປທ່ຽວ ແບບໄປທ່ອງທ່ຽວຫັ້ນນະ ໄປປະເທດນັ້ນປະເທດນີ້ນີ້ເນາະ. ພໍອາຍຸ 50 ນີ້ ຮູ້ສຶກວ່າມັນອີ່ມໂຕ ໄປໃສກໍຄືຈັ່ງວ່າຄົນຫຼາຍແອອັດ ໂດຍສະເພາະແບບໄປຕິດຢູ່ອັນແອພອດນີ້ ໂອ້ ເມື່ອຍຂະໜາດ ບໍ່ມັກເລີຍ. Hi dear ຄຸນແກ້ວ Miss Lala team lovely day. ໂອ້ ລາລານັ້ນ ລາວຄືຊິບໍ່ສະດວກເນາະ ມັນເຊົ້າໂພດບໍ່ ຫຼືຈັ່ງໃດ ເຮົາກໍເລີຍແບບ ເອົາທີ່ນ້ອງລາວສະດວກ ຄັນລາວສະດວກຍາມໃດລາວກໍມາຂຶ້ນກັບເຮົາເນາະ ຄັນລາວບໍ່ສະດວກ ເຮົາກໍຕ້ອງແລ້ວແຕ່ລາວ. ເວົ້າເຖິງລາລາເນາະ ຄັນຜູ້ໃດທີ່ຍັງບໍ່ທັນໄດ້ໄປຕິດຕາມຊ່ອງຂອງລາວຫັ້ນນະ ກະເຂົ້າໄປຕິດຕາມ ເຂົ້າໄປກົດຕິດຕາມໄວ້ເດີ ລາວເປີດຊ່ອງຢູທູບໃໝ່. ເຮົາຈະວາງແຮນໂດໄວ້ໃຫ້ ງ່າຍໆດອກ I show you my way. I am 40 years old. ໂອ້ 40 ນີ້ຍັງໜຸ່ມຢູ່ ຍັງເດີນທາງໄດ້ແບບສະບາຍ. 50 ຂຶ້ນໄປຈັ່ງຮູ້ສຶກວ່າອີ່ມໂຕ. ຄັນໄປກໍຕ້ອງໄປແບບຊ້າໆຫັ້ນນະ ຄັນຊິໄປແບບນັກທ່ອງທ່ຽວນີ້ບໍ່ໄຫວ ຕ້ອງໄປແບບສ່ວນໂຕ ຕື່ນຍາມໃດກໍຕື່ນ ຢາກໄປໃສຍາມໃດກໍໄປຫັ້ນນະ. ຄັນແມ່ນເຮົາໄປແບບນັກທ່ອງທ່ຽວຈັ່ງຊີ້ ມີໂມງມີຍາມ ຕ້ອງໄປໝ່ອງນັ້ນເທົ່ານັ້ນໂມງ ຕ້ອງໄປໝ່ອງນີ້ເທົ່ານີ້ໂມງນີ້ ມັນບໍ່ລອດ. ດຽວເບິ່ງວ່າເຮົາຈະວາງລິ້ງລາວໄດ້ບໍ່? ອາດຈະໄດ້ເນາະ. ດຽວຈະເຂົ້າໄປເອົາລິ້ງຂອງຊ່ອງລາລາມາວາງໃຫ້. ຄັນຜູ້ໃດທີ່ຍັງບໍ່ທັນຕິດຕາມຊ່ອງຂອງລາລາຫັ້ນນະ ຄັນເປັນຊ່ອງຢູທູບຈະມີເປັນ I show you ຄັນແມ່ນກົດເຂົ້າໄປຊອກຫາ I Show You ຍັງບໍ່ທັນຂຶ້ນດອກເນາະ ເພາະວ່າຊ່ອງລາວຫາກະເປີດໃໝ່. ຕ້ອງກົດເຂົ້າໄປຕາມ ຕ້ອງເຂົ້າໄປຊອກຫາຕາມ handle ນີ້ຈະໄດ້ຢູ່ ແຕ່ວ່າດຽວເຮົາຈະເຂົ້າໄປເອົາລິ້ງ ເຂົ້າໄປເອົາລິ້ງຊ່ອງລາວມາໃຫ້. ຕິດຕາມລາວໄວ້ກໍເປັນການດີເນາະ ໂດຍສະເພາະຜູ້ທີ່ຄິດຢາກມາທ່ຽວລາວຫັ້ນນະ ຢາກມາຢ້ຽມຢາມລາວ ລະບາງຄົນກໍຈາກໄປດົນເນາະ ຈາກປະເທດລາວໄປ 20 ປີ 30 ປີ ຍັງບໍ່ມີໂອກາດໄດ້ມາທ່ຽວປະເທດລາວ ຄິດຢາກມາທ່ຽວ ກະກົດຕິດຕາມຊ່ອງນ້ອງລາວໄວ້ເນາະ ເພາະວ່າລາວເຮັດຄ້າຍໆແບບນຳທ່ຽວຫັ້ນນະ ລາວຈະຢາກໄປໃສ ລາວຈະພາໄປ ເພາະວ່າລາວມີລົດບໍລິການ ແລ້ວລາວກໍຮູ້ວ່າ ໝ່ອງທ່ອງທ່ຽວໝ່ອງໃດ ຮ້ານອາຫານໝ່ອງໃດແຊບ ຄືລາວມີປະສົບການເລື່ອງນີ້ເນາະ. ຄັນຖາມເຮົາຫັ້ນ ເຮົາບໍ່ຮູ້ນະ ເຮົາຮູ້ແຕ່ ສົມມຸດໂຮເທວ ກໍເຮົາຈະຮູ້ໂຮເທວ ຈະຮູ້ແຕ່ໂຮເທວທີ່ເຮົາໄປພັກເຊົາ. ອາຫານກໍຈະມີແຕ່ອາຫານທີ່ເຮົາໄປກິນ. ຄັນໝ່ອງຊອກຫຼີກຈັ່ງຊີ້ ເຮົາກໍບໍ່ສາມາດແນະນຳໄດ້. ດຽວແປັບໜຶ່ງ. ກົດໄປຕາມລິ້ງ ກົດໄປຕາມລິ້ງນີ້ເດີ ກົດຕິດຕາມນ້ອງລາວໄວ້ ເພາະວ່າ ເພື່ອບາງທີເຈົ້າຢາກມາທ່ຽວປະເທດລາວຫັ້ນນະ ແລ້ວບໍ່ຮູ້ວ່າຊິໄປພັກເຊົາໃສ ໂດຍສະເພາະຢູ່ແຖວຫຼວງພະບາງ ເຮືອນລາວຢູ່ຫຼວງພະບາງ ແຕ່ລາວກໍທ່ຽວໄປທ່ຽວມາເນາະ ຫຼວງພະບາງ ວຽງຈັນ. ຄັນຖາມເລື່ອງສະຖານທີ່ ໝ່ອງພັກເຊົາ ໝ່ອງຮ້ານອາຫານ ຂອງຢູ່ຂອງກິນ ໝ່ອງໃດແຊບ ໝ່ອງໃດສະອາດ ລາວຈະຮູ້ເລື່ອງນີ້ເນາະ. ຄັນເຮົາຫັ້ນ ເຮົາບໍ່ມີຄວາມຮູ້ເລື່ອງທ່ອງທ່ຽວ. ອໍ ແລ້ວກໍມີອີກ ຫາກໍຄິດໄດ້ ມີເລື່ອງໜຶ່ງເນາະ ມີຄົນຂຽນຄອມເມັນໄວ້ວ່າ ເປັນຫຍັງຄືເວົ້າວ່າເຮົາ ເຮົາ ຄືບໍ່ເວົ້າຂ້ອຍ. ໄທທ່າແຂກ ສ່ວນຫຼາຍໄທທ່າແຂກຫັ້ນນະ ຈະເອີ້ນຄຳວ່າເຮົານີ້ກໍຄືແບບ ເປັນແບບຄຳແທນໂຕເອງຫັ້ນນະເນາະ ມັນເປັນກັນເອງຫັ້ນນະ. ມັນຄືແບບ ຄືເດັກນ້ອຍເວົ້ານຳຜູ້ໃຫຍ່ຈັ່ງຊີ້ ເຂົາກໍຊິວ່າເຮົາ ເອີ້ນໂຕເອງວ່າເຮົາ ແລະ ຄັນເວົ້າກັບໝູ່ກັບກອງກໍເຮົາ ກັບຄົນທີ່ສະໜິດ ກັບແບບມັນເປັນຄຳເວົ້າທີ່ແບບມັນເປັນກັນເອງຫັ້ນນະ. ຄັນໄປແຖວເໜືອໆເນາະ ເຂົາກໍຊິແບບ ເຂົາກໍສຸພາບຂຶ້ນເນາະ. ເຂົາກໍຊິເອີ້ນໂຕເອງວ່າ ຄັນແມ່ນເຂົານ້ອຍກວ່າ ເຂົາກໍຊິເອີ້ນໂຕເອງວ່ານ້ອງ. ມັນແລ້ວແຕ່ພາກຫັ້ນນະ ວ່າເຈົ້າໄປແຖວໃດພາກໃດ. ຄັນແມ່ນແຖວໃຕ້ຈັ່ງຊີ້ ສ່ວນຫຼາຍເຂົາກໍຊິເອີ້ນໂຕເອງວ່າເຮົາ. ບາງຄົນທີ່ແບບ ບໍ່ເຂົ້າໃຈກໍຊິຄິດວ່າ ຄຳວ່າເຮົານີ້ມັນແບບ ມັນເປັນຄຳກະດ້າງບໍ? ມັນເປັນຄຳທີ່ແບບບໍ່ສຸພາບ. ຄວາມຈິງແລ້ວບໍ່ແມ່ນເດີ້ ມັນເປັນຄຳເວົ້າທີ່ແບບເຮົາເອີ້ນໂຕເອງ ເຮົາເວົ້າ ເຮົາເອີ້ນແທນໂຕເອງຫັ້ນນະ. ບາງຄົນກໍເອີ້ນຊື່ເນາະ ຄືແບບຊື່ແກ້ວຈັ່ງຊີ້ ກໍຊິເອີ້ນໂຕເອງວ່າ ແກ້ວຈັ່ງຊັ້ນ ແກ້ວຈັ່ງຊີ້ ແລະ ມັນແລ້ວແຕ່ຄວາມສະດວກ ບໍ່ແມ່ນສະດວກເນາະ ຖະໜັດບໍ ຄວາມສະບາຍໃຈ ເອົາເປັນວ່າມັນແລ້ວແຕ່ຄວາມສະບາຍໃຈສ່ວນໂຕຂອງບຸກຄົນເນາະ. ບາງຄົນກໍຕິດປາກເອີ້ນໂຕເອງວ່າ ນ້ອງຈັ່ງຊັ້ນ ນ້ອງຈັ່ງຊີ້ ຫຼືວ່າເອື້ອຍ. ຄັນແມ່ນເຮົາເວົ້ານຳຄົນທີ່ໜຸ່ມກວ່າເຮົາ ກໍເອີ້ນໂຕເອງວ່າເອື້ອຍ. ແຕ່ສ່ວນຫຼາຍແລ້ວ ໄທໃຕ້ຫັ້ນນະ ໄທໃຕ້ຫັ້ນນະ ຫຼືວ່າຖ້າແຂກໃຕ້ລົງໄປນະ ຈະເອີ້ນແທນໂຕເອງວ່າເຮົາ. ມັນບໍ່ແມ່ນຄຳກະດ້າງ ຫຼືວ່າບໍ່ແມ່ນຄຳນອບນ້ອມເນາະ ມັນເປັນຄຳແບບກັນເອງ ຄິດວ່າ ມັນຕິດປາກຫັ້ນນະ ເອົາງ່າຍໆ ກໍຄືມັນຕິດປາກ. No marry, no girlfriend yet. ໂອ້ ອັນນັ້ນດຸເນາະ ແບບ travel ດຸເນາະ ກໍເລີຍບໍ່ມີຄອບຄົວ. ການທີ່ບໍ່ມີຄອບຄົວນີ້ກະດີ ກະເປັນການດີຄືກັນເນາະ. ເວລາເຮົາໄປເດີນທາງນະ ເວລາເຮົາເດີນທາງ ເຮົາຈັ່ງບໍ່ກັງວົນ ບໍ່ມີຫ່ວງ ບໍ່ຫ່ວງຄົນທາງຫຼັງ. How can I help Lao people who got sent back? Can I send care package to them? What organization in Laos can you give information? ກະມີເນາະ organization ກະມີຜູ້ດຽວທີ່ເຮົາ ດຽວຈະເບິ່ງວ່າຈະວາງລິງໄດ້ບໍ່. ມີ he's one man, he's one person, he's only person that help Laos people right now that, you know, that got sent back to Laos. ດຽວຈະເອົາ he got Facebook ລາວມີ Facebook ເນາະ. ດຽວເຮົາຈະເບິ່ງວ່າຊິວາງລິງ Facebook ໃຫ້ໄດ້ບໍ່. ໃນ I share link on the latest video, the update. There's a link on description. ຢູ່ໝ່ອງ description ນັ້ນນະ ມີລິງ. ຂ້ອຍວາງລິງ organization ຂອງອ້າຍຄຳຫຼ້າໄວ້. ຕຶບປິດຶບປິດື. Facebook. Laotian Outreach Project. Share. Copy link. Okay, let's see. California 7 ໂມງແລງຍັງມີແດດຢູ່. ໂອ້ ໂອ້ຍ pronounce ຊື່ລາວຈັ່ງໃດນໍ ອ້າຍຢູ່ເທິງນີ້. ລຸ້ນນ້ອງດອກ ລາວອາຍຸ 40 ປີ ແຕ່ວ່າໂດຍຄວາມນັບຖືເນາະ ເຮົາເອີ້ນວ່າອ້າຍ. ປະສັງ Can you try ກົດເຂົ້າໄປ Can you try that link, see if it works? Facebook ຫັ້ນນະ. ອັນນີ້ເປັນ only one ລາວ only ຈະວ່າແນວໃດລະ ສຳນັກງານດຽວຢູ່ປະເທດລາວທີ່ຍື່ນມື ທີ່ໃຫ້ຄວາມຊ່ວຍເຫຼືອຄົນລາວທີ່ຖືກສົ່ງກັບມາປະເທດລາວ ເພາະວ່າລັດຖະບານລາວຍັງບໍ່ມີງົບໝ່ອງນີ້ຫັ້ນນະ. ບໍ່ມີງົບກໍບໍ່ວ່າ ແຕ່ວ່າມັນເປັນອີ່ຫຍັງທີ່ແບບ ມັນ urgent ຫັ້ນນະ ມັນບໍ່ໄດ້ຕັ້ງໂຕເນາະ ມັນເປັນອີ່ຫຍັງທີ່ເກີດຂຶ້ນແບບປຸບປັບຫັ້ນນະ. ລັດຖະບານລາວກໍເລີຍ ອັນນີ້ມັນເປັນອີ່ຫຍັງທີ່ແບບໃໝ່ສຳລັບລັດຖະບານລາວເນາະ ເພິ່ນກໍເລີຍຍັງບໍ່ມີງົບ ຫຼືວ່າບໍ່ມີແຜນການ ຍັງບໍ່ມີ ຊິວ່າຈັ່ງໃດລະ ບໍ່ຮູ້ວ່າເຫັນບໍ່ ມັນຈະຂຶ້ນມາເປັນຈັ່ງຊີ້ເນາະ Lao Ocean Outreach Project. ອັນນີ້ນີ້ເປັນ the only one organization ທີ່ຫາກະຜ່ານ ຄືຄວາມຈິງແລ້ວລາວແລ່ນເລື່ອງນີ້ມາຕັ້ງແຕ່ຫຼາຍເດືອນແລ້ວເນາະ ທີ່ຄົນລາວຖືກສົ່ງກັບມາປະເທດລາວ ຮອບແລກຫັ້ນນະ ກໍຄືມີຊາວມົ້ງ ມີຊາວມົ້ງ ແລ້ວກໍມີຄົນລາວຜູ້ໜຶ່ງສອງຄົນອີ່ຫຍັງນີ້ແຫຼະ. ຕອນຊ່ວງນັ້ນຫັ້ນຈະສົ່ງມາບໍ່ຫຼາຍເນາະ ສົ່ງມາເດືອນລະສອງສາມຄົນ. ອ້າຍຄຳຫຼາດ ລາວກໍເລີຍແລ່ນເລື່ອງຂໍອະນຸຍາດກັບລັດຖະບານລາວ ແບບເພື່ອຊິສະປອນເຊີເອົາຄົນລາວອອກໄປຢູ່ນອກຫັ້ນນະ ແລ່ນເອກະສານໃຫ້ເຂົາ ເພື່ອເຂົາຊິໄດ້ມີບັດປະຈຳໂຕ. ລາວໃຊ້ເວລາຫຼາຍເດືອນເຕີບເນາະ ເພື່ອຊິຜ່ານ ເພື່ອຊິໄດ້ຮັບອະນຸຍາດ ເພື່ອລັດຖະບານລາວຊິແບບເຫັນດີນຳ ແລ້ວກະອະນຸຍາດໃຫ້ລາວຕັ້ງສຳນັກງານໄວ້ສຳລັບຊ່ວຍເຫຼືອຄົນລາວທີ່ຖືກສົ່ງກັບມາປະເທດລາວ ໂດຍສະເພາະຜູ້ທີ່ບໍ່ມີຍາດພີ່ນ້ອງຢູ່ລາວ. ບາງຄົນກະເວົ້າພາສາລາວບໍ່ເປັນເນາະ ເພາະວ່າບໍ່ໄດ້ເກີດ ບໍ່ໄດ້ໃຫຍ່ຢູ່ປະເທດລາວຫັ້ນນະ. ບາງຄົນກະບໍ່ເຄີຍມາປະເທດລາວເລີຍເນາະ ບໍ່ເຄີຍມາຢ້ຽມຢາມປະເທດລາວເລີຍ. ກະມີອ້າຍຄຳຫຼາດທີ່ລາວຕັ້ງສຳນັກງານຂຶ້ນມາ ແລ້ວກະຫາກະໃໝ່ໆນີ້ເລີຍເນາະ ໝ່ອງຫາກະ 2 ອາທິດທີ່ຜ່ານມານີ້ແຫຼະ ທີ່ລາວໄດ້ຮັບອະນຸຍາດໃຫ້ເປີດສຳນັກງານ ຄືແບບໃຫ້ຄົນລາວທີ່ຢາກໃຫ້ລາວຊ່ວຍເຫຼືອຫັ້ນນະ ຢູ່ໃນຄວາມດູແລຂອງລາວເນາະ ຄືແບບລາວຮັບປະກັນອອກມາຫັ້ນນະ ຄັນແມ່ນ ຄືແບບລາວເປັນສະປອນເຊີຫັ້ນແຫຼະ ຄັນແມ່ນເຂົາເຮັດຜິດກົດ ກໍຄືລາວຕ້ອງຮັບຜິດຊອບຫັ້ນນະ. ໂອເຄ ລາວໂອເຊຍນ ບໍ່ແມ່ນ reach out ໃດ outreach າຍໄປໃສລະ? ບໍ່ແມ່ນ reach out ໃດ outreach ເຫັນບໍ່? You see? Laotian Outreach Project. Or this one, the Laotian project, ອັນນີ້ນີ້ເຂົ້າໃຈວ່າເປັນທີມງານຂອງລາວທີ່ຢູ່ອາເມລິກາ. ໂຕນີ້ນີ້ເປັນທີມງານທີ່ຢູ່ອາເມລິກາ. ຄັນເຂົ້າໄປ I got it. ໂອເຄ. ກະຊ່ວງໃໝ່ໆນີ້ກະຍັງ ທຸກຢ່າງກໍຄືຍັງໃໝ່ຢູ່ເນາະ. ຕໍ່ໄປເຂົາກໍຄືຊິມີໂປຣແກຣມທີ່ແບບວ່າ ແບບອອກຈາກສະຖານທີ່ຢູ່ພັກເຊົາຊົ່ວຄາວຫັ້ນນະ ເຂົາກໍມາຢູ່ນຳກັນເນາະ ແລ້ວກໍປຶກສາກັນວ່າຊິເຮັດຈັ່ງໃດຕໍ່ໄປຫັ້ນນະ. ເຂົາກໍຄືຊິມີແບບຜູ້ໃດມີອາຊີບອີ່ຫຍັງ ຄືແບບບາງຄົນກໍມີອາຊີບສັກລາຍຈັ່ງຊີ້ເນາະ. ສ່ວນຫຼາຍນີ້ ເທົ່າທີ່ເຮົາເຫັນຄົນອອກໄປແລ້ວນີ້ ຈະຊຳນານເລື່ອງສັກລາຍເນາະ ເພາະວ່າແຕ່ລະຄົນນີ້ລາຍເຕັມໂຕ. ເຂົາກໍອາດຈະເປີດຊັອບແບບສັກລາຍ ຫຼືບາງຄົນກໍແບບເຮັດກ່ຽວກັບເພງ ເຂົາກໍສາມາດແບບຕັ້ງວົງ. ຄືມັນຕ້ອງໃຊ້ ກ່ອນອື່ນນີ້ມັນຕ້ອງໃຊ້ເວລາເພື່ອປັບໂຕ ເພື່ອປັບໂຕກັບອັນປະເທດລາວນີ້ນະ. ກໍຄືເຮົາໄປປະເທດໃດປະເທດໜຶ່ງທີ່ເຮົາບໍ່ເຄີຍໄປເລີຍນີ້ເນາະ ເຮົາກໍຕ້ອງໃຊ້ເວລາປັບໂຕດົນເຕີບເນາະ ເພື່ອເຮົາຊິລຶ້ງກັບອັນສະຖານທີ່ ລຶ້ງກັບອາກາດ ລຶ້ງກັບຜູ້ຄົນຫັ້ນນະ. ແຕ່ຢ່າງໜ້ອຍເຂົາກໍຍັງມີອ້າຍຄຳຫຼ້າທີ່ແບບເຄີຍຜ່ານສະຖານະການນັ້ນມາກ່ອນ. ຄິດວ່າຄັນຈື່ບໍ່ຜິດນີ້ ລາວກໍເປັນໜຶ່ງຄົນທີ່ຖືກ ຕອນທີ່ລາວຖືກສົ່ງກັບນະ ໜ້າຈະເປັນປີ I wanna say 2019, I'm not sure. ຄືລາວເຂົ້າໃຈໃນຄວາມຮູ້ສຶກ ເຂົ້າໃຈໃນສະຖານະການ ເພາະວ່າລາວຜ່ານເຫດການນັ້ນມາກ່ອນຫັ້ນນະ. ລາວຮູ້ວ່າການທີ່ເຈົ້າຖືກສົ່ງກັບມາປະເທດ ເຖິງຊິເປັນປະເທດລາວ ແຕ່ເຈົ້າບໍ່ມີຄວາມຜູກພັນ ບໍ່ໄດ້ມາຢາມປະເທດລາວ ມັນກໍເປັນປະເທດທີສາມຂອງເຈົ້າຫັ້ນແຫຼະເນາະ. ເຈົ້າຕ້ອງໄດ້ທຳຄວາມຮູ້ຈັກຫັ້ນນະ ຕ້ອງໄດ້ຮຽນຮູ້ຫຼາຍໆຢ່າງ ບໍ່ແມ່ນ ເຖິງຫຼາຍໆຢ່າງເນາະ ດິນ ອາກາດຈັ່ງຊີ້ ຂອງຢູ່ຂອງກິນ ການ ກິລິຍາມາລະຍາດ ແບບມັນຕ້ອງໄດ້ສຶກສາ ໄດ້ຮຽນຮູ້ໃໝ່ຫັ້ນນະ. ມັນເປັນ new culture ສຳລັບພວກເຂົາຫັ້ນນະ ແລະ ອ້າຍຄຳຫຼ້າຫັ້ນ ລາວຜ່ານເຫດການ ຜ່ານສະຖານະການນັ້ນມາກ່ອນ ລາວກໍເລີຍຮູ້ວ່າ ລາວຕ້ອງຊ່ອຍເຂົາຈັ່ງໃດຫັ້ນນະ ລາວຈຶ່ງມີຄຳແນະນຳອີ່ຫຍັງໃຫ້ເຂົາຫັ້ນນະ. ຄັນຜູ້ໃດທີ່ ຫາກະເຂົ້າມາໃໝ່ເນາະ ລິ້ງທີ່ວາງໄປນີ້ເປັນລິ້ງຂອງ organization ທີ່ເປັນລິ້ງຂອງສຳນັກງານຢູ່ປະເທດລາວ ທີ່ໄດ້ຮັບອະນຸຍາດຈາກລັດຖະບານລາວ ໃຫ້ ແບບຄືອະນຸຍາດໃຫ້ສະປອນເຊີຄົນລາວທີ່ຖືກກັກໂຕ ບໍ່ໄດ້ວ່າກັກໂຕດອກເນາະ ທີ່ຢູ່ໃນອັນ Welcome Center ຕອນນີ້ຫັ້ນນະ ຢູ່ຊົ່ວຄາວ ໝ່ອງພັກເຊົາຊົ່ວຄາວ ເປັນສຳນັກງານທີ່ໄດ້ຮັບອະນຸຍາດຈາກລັດຖະບານລາວແບບເປັນທາງການ ທີ່ແບບໃຫ້ຄວາມຊ່ວຍເຫຼືອຄົນລາວທີ່ຖືກສົ່ງກັບມາປະເທດລາວ. ສຳນັກງານນີ້ນີ້ ບໍ່ໄດ້ຮັບຟັນຈາກລັດຖະບານລາວໃດ໋ ລັດຖະບານລາວບໍ່ມີການຊ່ອຍເຫຼືອອີ່ຫຍັງ ເພາະວ່າລັດຖະບານລາວບໍ່ໄດ້ມີງົບໃນການຊ່ອຍເຫຼືອຄົນລາວທີ່ຖືກສົ່ງກັບມາລາວຫັ້ນນະ. ອັນນີ້ນີ້ເປັນຄວາມຊ່ວຍເຫຼືອ ແບບເປັນສຳນັກງານສ່ວນໂຕຂອງອ້າຍຄຳຫຼ້າ ທີ່ລາວຢາກຊ່ອຍຄົນລາວທີ່ຖືກສົ່ງກັບມາປະເທດລາວຫັ້ນນະ ເພາະວ່າໂຕລາວເອງລາວກໍເຄີຍຖືກສົ່ງກັບມາ ແລະ ລາວຮູ້ວ່າມັນຍາກຂະໜາດໃດໃນການທີ່ເຮົາຖືກສົ່ງກັບມາປະເທດທີ່ເຮົາບໍ່ລຶ້ງ ແລະ ບໍ່ມີຄົນຍື່ນມືໄປຊ່ອຍເຫຼືອຫັ້ນນະ. ແລະ ອີກລິ້ງອັນໜຶ່ງນີ້ກໍຄືເປັນລິ້ງຂອງຊ່ອງ YouTube ຂອງນ້ອງສາວເຮົາເອງເນາະ ນ້ອງລາລາ. ຊື່ຊ່ອງຂອງເພິ່ນກໍແມ່ນ I Show You ແຕ່ວ່າຄັນແມ່ນໄປເສີດຫາຄຳວ່າ I Show You ມັນຈະບໍ່ຂຶ້ນໃນ YouTube ເນາະ ເພາະວ່າລາວເປັນຊ່ອງຂອງລາວຫາກະເປີດໃໝ່ຫັ້ນນະ ເພາະສະນັ້ນຕ້ອງເຂົ້າໄປທາງ Handle Handle ກະງ່າຍໆ ບໍ່ຍາກເນາະ I show you my way. ສຳລັບຄົນລາວທີ່ຢູ່ຕ່າງປະເທດ ແລະ ຄິດຢາກມາທ່ຽວລາວ ອາດຈະເປັນຄັ້ງແລກທີ່ໂຕເອງແບບຈາກລາວໄປດົນ ຍັງບໍ່ເຄີຍກັບມາທ່ຽວລາວຈັກເທື່ອ ທີ່ບໍ່ມີຍາດພີ່ນ້ອງ ຫຼືວ່າບໍ່ຮູ້ຈັກຄົນລາວ ບໍ່ມີໝູ່ ກະເຂົ້າໄປກົດຕິດຕາມຊ່ອງຂອງນ້ອງລາລາໄວ້ເນາະ ລາວຈະເທກແຄຫັ້ນນະ ລາວຈະເທກແຄເນາະ ລາວຈະໄປຮັບຢູ່ເດີ່ນຍົນ ພາໄປສົ່ງຢູ່ໝ່ອງພັກເຊົາ ພາໄປທ່ອງທ່ຽວໃນສະຖານທີ່ຕ່າງໆ ໂດຍສະເພາະຫຼວງພະບາງ ທີ່ເຮົາຄິດວ່າເປັນເລື່ອງ ເປັນການດີເນາະ ເພາະວ່າທີ່ຜ່ານໆມາຫັ້ນນະ ມີຄົນທັກເຮົາມາວ່າ ຢາກມາລາວ ແຕ່ວ່າບໍ່ເຄີຍມາຈັກເທື່ອ ບໍ່ຮູ້ຈັກໃຜ ແບບບໍ່ກ້າມາ ຢ້ານ ບໍ່ຮູ້ວ່າຊິໄປໃສ ບໍ່ຮູ້ວ່າຊິເຮັດແນວໃດ. ອັນນີ້ຂໍແນະນຳໃຫ້ໄປກົດຕິດຕາມຊ່ອງຂອງນ້ອງລາລາເນາະ I Show You My Way. ລາວພໍເຂົ້າໃຈ ລາວເຂົ້າໃຈພາສາອັງກິດ. ສ່ວນຫຼາຍຄົນລາວຢູ່ປະເທດລາວທີ່ແບບເຂົ້າໃຈພາສາອັງກິດ ເຂົາອາດຈະສື່ສານທາງຄຳເວົ້າບໍ່ໄດ້ ແຕ່ວ່າເຂົາເຂົ້າໃຈເວລາເຈົ້າເວົ້ານຳເຂົາຫັ້ນນະ. ນ້ອງຊາຍຜູ້ນີ້ຫັ້ນນະ What's your name? Do you have, like, easy name? ຄັນ if you ever want to visit Laos, just contacted Lala. You know, make sure you subscribe to her channel. ຄັນແມ່ນເຈົ້າແບບບໍ່ມີໝູ່ຢູ່ລາວເນາະ ຢາກມາທ່ຽວລາວ, make sure you subscribe to her channel, contacted her, and so she can show you around, so she can show you her way, just like how she named her channel. She will show you her way. ມີຫຍັງອີກ? ໂອ້ ດົນລະ ໃຜມີຫຍັງຢາກຖາມ ຖາມມາເລີຍເດີ ເພາະວ່າເຮົານີ້ຄ່ອນຂ້າງຈະເສຍມາລະຍາດເນາະ ບໍ່ຄ່ອຍໄດ້ເຂົ້າໄປຕອບຄຳຖາມ ມັກເຂົ້າໄປອ່ານຄອມເມັນ ແຕ່ວ່າບໍ່ໄດ້ຕອບຫຼາຍໆຄອມເມັນ ເອົາໄວ້ໃຫ້ອາການດີຂຶ້ນ ໃຫ້ອາການດີຂຶ້ນ ແລ້ວຊິເຂົ້າໄປເອົາຄຳຖາມ ແລ້ວຈະເອົາມາຕອບໃນໄລຟ໌ເນາະ. ຜູ້ໃດທີ່ແບບມີຄຳຖາມກ່ຽວກັບການຢາກກັບມາລາວ ຢາກຢູ່ລາວແບບ long term ຢາກມາທ່ຽວແຕ່ບໍ່ກ້າ ຢ້ານບໍ່ປອດໄພ. Okay, sister, I have to get ready, drive to New York City, visit uncle and aunt for 30 days. Oh my God, you're gonna drive all the way to New York City? What is that? 2 days? How long is gonna take you? What's your name? Nice to meet you. ຢູ່ທ່າແຂກຫວາ? Yes, ຢູ່ທ່າແຂກ. I think if you drive, like, non-stop, it's about 20 hours, if I remember it right. But I'm pretty sure you're gonna stop by here and there on your way, right? Are you driving alone? I hope you have company. ສຸດທ້າຍນີ້ ຄັນຜູ້ໃດບໍ່ມີຄຳຖາມອີ່ຫຍັງຕອນນີ້ ຊິໄດ້ລາແລ້ວເດີ ຫຼືວ່າດຽວເຊັກເບິ່ງກ່ອນວ່າລາລາເຮັດຫຍັງຕອນນີ້. 47 hours? Oh my God. What's your name? What's the easy name that I can call you? ຄັນບໍ່ທັນມີ girlfriend ຊິຫາແຟນໃຫ້. I have a lot of niece and they are pretty. ຂ້ອຍມີຫຼານສາວຫຼາຍຄົນໃດ໋ ມີແຕ່ຜູ້ງາມໆໃດ໋. 47 hours, that's like 2 days. ຂະໜາດຢູ່ອາເມລິກາມາ Like, oh my God, almost my whole life. ຂ້ອຍກໍຍັງບໍ່ມີໂອກາດໄປທົ່ວອາເມລິກາເລີຍ. ອ່ານວ່າຈັ່ງໃດ? ຊື່ຫຍັງນີ້? ຊື່ລາວບໍ? ພະສອນຫວາ? ປະສັງ And I'm sucks at pronunciation. ສາທຸ good night. Okay, good night. Drive safe ເດີ້. Make sure you have good rest. Drive safe. ໂອ້ ນ້ອງສາວເຮົານີ້ໜ້າຈະບໍ່ສະດວກເນາະ. We chat again. Okay, for sure. We chat again. ນ້ອງສາວເຮົານີ້ໜ້າຈະບໍ່ສະດວກເນາະ. Last, I think I talked to her yesterday. She says she might be going back to ຫຼວງພະບາງ 'cause ລາວຍັງຢູ່ນຳນ້ອງສາວ, ນ້ອງສາວຢູ່ວຽງຈັນ. She might be driving back to ຫຼວງພະບາງ. ມາແຕ່ໃສເນາະ? ອາມິໂກ ຄືຊື່ Japanese ເນາະ, ມາຈາກ Japan ບໍ? ເອົາເປັນວ່າຜູ້ໃດມີຄຳຖາມ ຢາກໃຫ້ອັບເດດຊີວິດຂອງຄົນລາວທີ່ກັບມາຢູ່ລາວວ່າຄວາມເປັນຢູ່ຈັ່ງໃດ, ມີຄວາມສຸກດີບໍ່, ຢາກໃຫ້ເຮົາອັບເດດໃຫ້ເບິ່ງຄູ່ມື້ບໍ່ ຫຼືວ່າຢາກຮູ້ເລື່ອງວີຊາ 12 ເດືອນ, ການມາທ່ອງທ່ຽວລາວ ອີ່ຫຍັງຕ່າງໆເນາະ, ກະລຸນາປະຂໍ້ຄວາມໄວ້ຢູ່ທາງລຸ່ມຄອມເມັນນີ້. ຕອນນີ້ກໍຄືສຽງຫາຍແລ້ວ ອາກາດກະດີໆ ຈະລົງໄປທຳຄວາມສະອາດຢູ່ແຄມທາງ. ມື້ນີ້ຫັ້ນເປັນວັນເສົາ. ມື້ເຊົ້ານີ້ໄດ້ຍິນພໍ່ບ້ານປະກາດໃຫ້ອອກໄປອະນາໄມລວມ. ປົກກະຕິແລ້ວຄູ່ວັນເສົາເນາະ ເພິ່ນຈະມີການອະນາໄມລວມ. ຄັນແມ່ນຜູ້ໃດທີ່ແບບ ຄືເຮົານີ້ ເຮົາບໍ່ມີໂອກາດໄດ້ອອກໄປອະນາໄມລວມນຳເພິ່ນ ເຮົາກະໃຫ້ເງິນເພິ່ນ ແບບເຮົາກະສະໜັບສະໜູນເພິ່ນ ທາງແບບຊື້ນ້ຳກິນ ຊື້ນ້ຳໃຫ້ພວກເພິ່ນ ແບບເຮົາກະສະໜັບສະໜູນທາງອື່ນຫັ້ນນະ. ເຮົາບໍ່ມີເຫື່ອມີແຮງໄປອອກນຳເພິ່ນ ເຮົາກະອອກສະໜັບສະໜູນເລື່ອງນ້ຳດື່ມ ອີ່ຫຍັງຈັ່ງຊີ້ຫັ້ນນະ. ຄັນຕອນນີ້ໃຜບໍ່ມີ ບໍ່ສົນໃຈຢາກຖາມອີ່ຫຍັງກະຊິໄດ້ຈົບໄລຟ໌ລະເດີ ເພາະວ່າເກືອບຈະ 2 ຊົ່ວໂມງແລ້ວ ສຽງຫາຍ. ເມື່ອວານນີ້ໄປຮົມສະໝຸນໄພ ການຮົມສະໝຸນໄພນີ້ບອກເລີຍວ່າມັນຊ່ອຍໄດ້ຫຼາຍ. ໜຶ່ງເລີຍ ມັນທຳຄວາມສະອາດປອດ ມັນທຳຄວາມສະອາດປອດເນາະ. ຫຼັງຈາກທີ່ເຮົາໄປຮົມສະໝຸນໄພມານີ້ ຮູ້ສຶກວ່າເຮົາມີ ບໍ່ຢາກເວົ້າເນາະ ຄັນເວົ້າແລ້ວຈັກໜ່ອຍບາງຄົນກໍຊິຂີ້ດຽດ. ເຮົາມີອັນນັ້ນອອກມາຫຼາຍຫັ້ນນະ ແບບມັນທຳຄວາມສະອາດປອດ ຄືມັນເຮັດໃຫ້ປອດເຮົາໂລ່ງຂຶ້ນ. ອາການໄອນີ້ໜ້ອຍລົງຫຼາຍ ບອກເລີຍວ່າໜ້ອຍລົງຫຼາຍ. ເພາະວ່າການເຮົາໄປຮົມສະໝຸນໄພນີ້ເນາະ ມັນມີໃນໝໍ້ສະໝຸນໄພນະ ເພິ່ນຈະໃສ່ ມີຫົວສີໄຄ ມີໃບຂີ້ຫູດ. ຍາມນີ້ຫັ້ນບໍ່ແມ່ນຍາມ ຄັນແມ່ນເປັນຍາມແລ້ງເນາະ ຍາມກ່ຽວເຂົ້າກໍຊິມີຜັກອີ່ຫຍັງ ເຂົາໃສ່ແກງໜໍ່ໄມ້ຫັ້ນນະ ຜັກຂະແຍງ ຈະມີຜັກຂະແຍງ ເຂົ້າໄປນັ້ນແລ້ວກໍຈະມີກິ່ນຫອມ. ຄັນແມ່ນເຮົາຢູ່ໄດ້ດົນໆນີ້ແຮ່ງດີເນາະ ແຕ່ເຮົາເປັນຄົນບໍ່ຄ່ອຍດຸ ຍອມຮັບເລີຍວ່າເປັນຄົນບໍ່ຄ່ອຍດຸ ຢູ່ໄດ້ບໍ່ເກີນຊົ່ວໂມງໜຶ່ງ ຢູ່ໄດ້ບໍ່ເກີນຊົ່ວໂມງໜຶ່ງແລ້ວກໍອອກ. ຄັນແມ່ນເຮົາໄປໄດ້ຄູ່ມື້ ກໍຖືວ່າເປັນການດີເນາະ. ແຕ່ລະເທື່ອເຮົາໄປນີ້ ຮູ້ສຶກວ່າຜູ້ໜຶ່ງ 40 ພັນ 40 ພັນກັບປະມານ 2 ດອນລາ ໄປຮົມ 2 ດອນລານີ້ບໍ່ໄດ້ໄລ່ເປັນຊົ່ວໂມງ ໄດ້ຢູ່ໄດ້ເບິດມື້. ເພິ່ນເປີດຕັ້ງແຕ່ບ່າຍໂມງຫາ 7 ໂມງແລງ. ຄັນແມ່ນເຮົາເປັນຄົນທີ່ແບບດຸແດ່ເນາະ ກໍຄືຊິດີ ແບບໄປແບບສະໝ່ຳສະເໝີຫັ້ນນະ ມັນກໍເປັນການດີຕໍ່ສຸຂະພາບຮ່າງກາຍ ດີຕໍ່ຜິວພັນ. ເພາະວ່າຮູ້ສຶກວ່າທຸກເທື່ອທີ່ເຮົາໄປຮົມສະໝຸນໄພອອກມານີ້ນະ ຜິວເຮົານີ້ຈະນຽນ. ເຮົາໄປແຕ່ລະເທື່ອເຮົາກໍຈະແບບຟອກເນາະ ເຮົາຟອກຜິວດ້ວຍໂອດມຽວ ໂອດມຽວກັບໂຢເກີດ ຊຶ່ງໂອດມຽວກັບໂຢເກີດນີ້ມັນຈະມີອັນນັ້ນຫຼາຍເນາະ ມັນມີອັນອີ່ຫຍັງ ສ່ວນປະສົມໃນຫັ້ນມັນຫຼາຍນະ ແນວບຳລຸງຜິວຫັ້ນນະ. ເຮົາໃຊ້ເວລາຢູ່ນັ້ນຊົ່ວໂມງໜຶ່ງ ກັບມາເຮືອນເທື່ອໃດນີ້ຮູ້ສຶກວ່າຜິວເຮົາມັນຄືແບບມັນນຽນ ແລ້ວກະມັນຊຸ່ມຊ່ຳ. ອັນນີ້ສຳລັບສາວໆເນາະ. ກໍບໍ່ແມ່ນແຕ່ສາວໆໃດ໋ ບາງມື້ນະ ຜູ້ຊາຍຫັ້ນ ບາງມື້ຫຼາຍກວ່າຜູ້ຍິງອີກໃດ໋. ໝ່ອງເຮົາໄປຮົມນີ້ຈະມີຫ້ອງແຍກ ຫ້ອງຜູ້ຍິງຕ່າງຫາກ ຫ້ອງຜູ້ຊາຍຕ່າງຫາກ. ຫ້ອງຜູ້ຊາຍຫັ້ນນ້ອຍກວ່າຫ້ອງຜູ້ຍິງ ແຕ່ບາງມື້ນະ ຜູ້ຊາຍຫຼາຍກວ່າຜູ້ຍິງອີກ. ຢູ່ນີ້ເຂົາຈະນິຍົມໄປຮົມສະໝຸນໄພ ຫຼັງຈາກທີ່ເຂົາແບບໄປກິນ ໄປປາຕີ້ມາເນາະ ແລ້ວແບບເມົາຄ້າງ ເຂົາຈະມາຮົມສະໝຸນໄພ ເອົາ ເພິ່ນເອີ້ນຫຍັງ ພິດຫັ້ນນະ ເອົາພິດອອກຈາກຮ່າງກາຍເນາະ ເອົາພວກແອລກໍຮໍ ພວກອີ່ຫຍັງນີ້ອອກຈາກຮ່າງກາຍ. ບາງຄົນນະມາຮົມຍ້ອນຈັ່ງຊັ້ນ ຍ້ອນວ່າເມົາຄ້າງ ແລ້ວກໍໄປຮົມເອົາເຊື້ອເມົາ ເອົາພິດ ເອົາອີ່ຫຍັງອອກຈາກຮ່າງກາຍ. ໄປກ່ອນເດີ ບາຍ. ໂອເຄ me too ໄປຄືກັນ. ໄປກ່ອນເດີທຸກຄົນ. ຂອບໃຈຫຼາຍໆທີ່ມາແວະ ມາແວະຫຼິ້ນນຳເນາະ ມາແວະລົມກັນ. ເອົາໄວ້ພໍ້ກັນໃໝ່ໂອກາດໜ້າ ຄັນມີຫຍັງກະປະຂໍ້ຄວາມໄວ້ທາງລຸ່ມນີ້ເລີຍ. ບາຍ.